ທິຖານຈັກໜ້ອຍໜຶ່ງກ່ອນ. ຜ່ອນສະບາຍສະບາຍ. ເລື່ອງຂອງພະຕິດສະເຖລະ. ພະຕິດສະເຖລະ. ສະໄໝໜຶ່ງພະພຸດທະເຈົ້າເພິ່ນປະທັບຢູ່ທີ່ວັດພະເຊຕະວັນ ໄດ້ຕັດປາລົບເລື່ອງຂອງທ່ານພະຕິດສະເຖລະ. ໄດ້ຍິນວ່າພະຕິດສະນັ້ນເປັນພະລາຊະໂອລົດຂອງພະເຈົ້າອາຂອງພະຜູ້ມີພະພາກເຈົ້າ, ເປັນລູກນ້ອງຊາຍພໍ່, ລູກອ້າຍລູກນ້ອງ. ບວດໃນເວລາແກ່ເຖົ້າ, ບວດຕອນເຖົ້າແລ້ວ. ບໍລິໂພກລາບສັກກາລະທີ່ເກີດຂຶ້ນໃນພຸດທະສາສະໜາ, ຈຶ່ງມີຮ່າງກາຍອ້ວນທ້ວນສົມບູນ. ນຸ່ງຫົ່ມຈີວອນທີ່ຍ້ອມແລ້ວຍ້ອມອີກ. ໂດຍສ່ວນຫຼາຍທ່ານຈະນັ່ງຢູ່ທີ່ທ່າມກາງສາລາ. ພະພຸດທະສາສະໜານີ້ເລີ່ມແຜ່ຂະຫຍາຍໄປ, ລາບສັກກາລະກໍເກີດຂຶ້ນຈຳນວນຫຼວງຫຼາຍ. ເພິ່ນນີ້ບວດໃນຊ່ວງທີ່ພຸດທະສາສະໜາມີການຂະຫຍາຍໂຕໄປຫຼາຍ, ກໍເລີຍລາບສັກກາລະເກີດຂຶ້ນຫຼາຍ, ຫຼົງໃນລາບສັກກາລະ, ບໍລິໂພກອາຫານດີໆ, ນຸ່ງຈີວອນງາມໆຢູ່, ນັ່ງຢູ່ແຕ່ທ່າມກາງວິຫານ ບໍ່ເຮັດຫຍັງ. ອາຄັນຕຸກະພິກຂຸທັງຫຼາຍກໍມາເພື່ອຈະເຂົ້າເຝົ້າພະຜູ້ມີພະພາກເຈົ້າ. ຈື່ຫຼືຍັງ ອາຄັນຕຸກະແມ່ນຫຍັງ? ແຂກ. ພະແຂກມາ ວ່າຊັ້ນໄປ, ພະແຂກມາ ຢາກຈະເຝົ້າພະຜູ້ມີພະພາກເຈົ້າ, ກໍໄປເຫັນຫຼວງພໍ່ເຖົ້າຄົນນີ້ແຫຼະນັ່ງຢູ່ຫັ້ນ, ກໍເລີຍຖາມ, ຄິດວ່າຄົງຈະເປັນພະເຖລະອົງໜຶ່ງ ຜູ້ບວດຕອນເຖົ້າແລ້ວເນາະ. ຈຶ່ງເຂົ້າໄປຫາທ່ານແລ້ວກ່າວຖາມຂໍ້ວັດ, ຖາມເຖິງການນວດເທົ້າເປັນຕົ້ນ, ທ່ານກໍນິ່ງເສີຍ. ທຳມະດາແລ້ວນີ້ ພິກຂຸຜູ້ເປັນແຂກມາຮອດວັດໃດວັດໜຶ່ງ ຕ້ອງໄປຖາມຂໍ້ວັດ. ຈັກພັນສາແລ້ວຂ້ານ້ອຍ? ຂໍກາບແດ່, ນ້ຳສັນມີບໍ່? ນ້ຳໃຊ້ມີບໍ່? ຫ້ອງນ້ຳຢູ່ບ່ອນໃດ? ກຸຕິວິຫານຢູ່ໃສ? ຕ້ອງຖາມຂໍ້ວັດທັງໝົດເລີຍ. ກະຕິກາຂອງວັດມີແນວໃດ? ແມ້ແຕ່ພິກຂຸຜູ້ເປັນເຈົ້າຖິ່ນກໍຕ້ອງບອກ. ແຕ່ພໍໄປຖາມເພິ່ນ, ເພິ່ນເຊີຍຢູ່. ພະໜຸ່ມອົງໜຶ່ງກໍເລີຍຖາມວ່າ, ທ່ານມີພັນສາເທົ່າໃດຂ້ານ້ອຍ? ຈັກພັນສາແລ້ວ? ເຂົາກໍຕອບວ່າ, ອາດຕະມາບໍ່ມີພັນສາ, ເພາະຂ້ອຍບວດຕອນແກ່ເຖົ້າແລ້ວ. ລາວກໍເວົ້າຕາມຕົງເດ້, ບໍ່ທັນໄດ້ພັນສາດອກ. ພິກຂຸໜຸ່ມນັ້ນກໍໄດ້ກ່າວວ່າ, ອາວຸໂສ, ທ່ານຜູ້ເຖົ້າວ່າຍາກສອນຍາກ, ເພິ່ນວ່າ, ບໍ່ຮູ້ຈັກປະມານໃນຕົວເອງ, ເຫັນພະມະຫາເຖລະຂະໜາດນີ້ມາ ຍັງບໍ່ທຳຄວາມເຄົາລົບແມ້ແຕ່ໜ້ອຍ. ຂໍ້ວັດ, ການຖາມຂໍ້ວັດ, ການນວດເທົ້າເປັນຕົ້ນ, ທ່ານກໍບໍ່ມີຈັກໜ້ອຍເລີຍ. ເຂົາກໍວ່າແລ້ວບໍ່ເນາະ, ແມ່ນບໍ່ຮູ້ຂໍ້ວົງຂໍ້ວັດຂອງຕົວເອງເລີຍ, ຈາລິດຕະສິນ ອາຈາລະຂອງຕົວເອງກໍບໍ່ຮູ້. ພະເຖລະມາປານນັ້ນ ບໍ່ຖາມ ບໍ່ໄຖ່ ບໍ່ນວດເທົ້າ ບໍ່ຮັບບາດຈີວອນອີ່ຫຍັງເລີຍ. ທຳມະດາເລີຍ ພະໜຸ່ມນີ້ນະ ເຫັນຄູບາອາຈານມາ ພະເຖລະມາ ຕ້ອງເຂົ້າໄປຕ້ອນຮັບ, ຖາມພັນສາ, ກາບເທົ້າ, ຮັບບາດ ແລະ ຈີວອນ, ຕຽມນ້ຳລ້າງຕີນ, ເຊັດຕີນໃຫ້, ຕຽມອາສະນະ, ຫານ້ຳສັນມາໃຫ້ບໍລິໂພກ, ນວດເທົ້າ, ຄັນມີພັດວີກໍຄວນພັດວີ, ຄັນມີນ້ຳມັນກໍຄວນເອົານ້ຳມັນນວດໃຫ້ພ້ອມ. ອັນນີ້ເປັນຂໍ້ວັດ. ພະພຸດທະເຈົ້າວາງໄວ້ດີໆ. ຍ້ອນຫຍັງຈຶ່ງວາງໄວ້ແບບນັ້ນ? ຢາກໃຫ້ພະສົງອົງຄະເຈົ້ານີ້ຮັກກັນ, ຮັກກັນແພງກັນດ້ວຍການເຮັດຂໍ້ວັດຕ່າງໆ. ແຕ່ວ່າພະອົງນີ້ລາວບໍ່ເຮັດ, ລາວກໍບໍ່ເຮັດ. ຖືກພະໜຸ່ມຮ້າຍ, ບໍ່ມີພັນສາກໍຍັງບໍ່ຮູ້ເຮັດອີ່ຫຍັງເລີຍເຈົ້ານີ້ນະ ວ່າຊັ້ນ. ລາວເປັນກະສັດເນາະ, ບໍ່ເຄີຍຖືກຜູ້ໃດເວົ້າຈັ່ງຊີ້ຈັກເທື່ອ. ໂອ້ ຂຶ້ນມຶ້ງໆເລີຍ. ພວກເຈົ້າມາຫາໃຜ? ພວກຂ້ອຍກໍມາເຝົ້າພະສາດສະດາ. ຈຶ່ງກ່າວວ່າ, ພວກທ່ານສຳຄັນວ່າເປັນໃຜກັນ? ຂ້ອຍຈະຕັດຮາກຖອນໂຄນພວກເຈົ້າເສຍ. ເພິ່ນຄິດວ່າອ້າຍເພິ່ນ ພະພຸດທະເຈົ້ານີ້ນະ. ພວກເຈົ້າມາແຕ່ໃສ? ເຈົ້າຮູ້ບໍ່ຂ້ອຍເປັນໃຜນີ້? ຂ້ອຍນ້ອງຊາຍພະພຸດທະເຈົ້ານີ້ ເຈົ້າຮູ້ບໍ່? ຮ້ອງໄຫ້ເລີຍ ລາວກໍໄດ້ໄຫ້ ແລ້ວກໍເຂົ້າໄປຫາພະພຸດທະເຈົ້າເນາະ. ພິກຂຸທັງຫຼາຍເຫຼົ່ານັ້ນກໍໄປ ຕາມໄປ. ພໍຕາມໄປຮອດ ລາວກໍໄປກາບພະພຸດທະເຈົ້າ. ພະພຸດທະເຈົ້າກໍຖາມວ່າ ເປັນຫຍັງຄືເປັນແບບນີ້ມາ? ຂ້າແຕ່ພະອົງຜູ້ຈະເລີນ, ພິກຂຸເຫຼົ່ານີ້ດ່າຂ້ານ້ອຍ, ຂ້ານ້ອຍ. ພະເຫຼົ່ານີ້ດ່າຂ້ານ້ອຍ. ພະພຸດທະເຈົ້າກໍຖາມວ່າ ເຈົ້າເຮັດຈັ່ງໃດໃຫ້ເຂົາເຈົ້າດ່າ? ນັ່ງຢູ່ໃສ? ເຮັດອີ່ຫຍັງຢູ່ໃສ? ລາວກໍບອກວ່າ ຢູ່ທ່າມກາງວິຫານນັ້ນແຫຼະ. ເຫັນພະເຖລະມາແລ້ວ ໄດ້ລຸກຂຶ້ນໄປຕ້ອນຮັບກາບໄຫວ້ຫຍັງບໍ່? ບໍ່ໄດ້ເຮັດ ວ່າຊັ້ນ. ໄດ້ຖາມບໍ່? ໄດ້ຮັບບໍລິຂານຂອງເພິ່ນບໍ່? ບໍ່ໄດ້ຖາມເລີຍ. ຂໍ້ວັດຕ່າງໆກໍບໍ່ໄດ້ຖາມເລີຍ. ໄດ້ປູອາສະນະໃຫ້ບໍ່? ນວດເທົ້າໃຫ້ບໍ່? ກໍບໍ່ໄດ້ເຮັດ, ບໍ່ໄດ້ເຮັດອີ່ຫຍັງເລີຍ. ຕິດສະເອີຍ, ຂໍ້ວັດປະຕິບັດທັງເບິດນີ້ເປັນສິ່ງທີ່ຄວນກະທຳຕໍ່ພະຜູ້ເຖົ້າ ຄືພະຜູ້ບວດດົນ. ເມື່ອບໍ່ກະທຳຂໍ້ວັດແບບນີ້ ບໍ່ຄວນນັ່ງໃນທ່າມກາງວິຫານ. ຄັນເຈົ້າບໍ່ເຮັດຂໍ້ວັດປະຕິບັດ ຊິໄປນັ່ງຢູ່ເຮັດຫຍັງທ່າມກາງວິຫານຫັ້ນ? ຄວາມຜິດເປັນຂອງເຈົ້າ, ບໍ່ແມ່ນຂອງພິກຂຸເຫຼົ່ານັ້ນ. ເຈົ້າຈົ່ງຂໍຂະມາພິກຂຸເຫຼົ່ານັ້ນເສຍ. ຄົນບາງຄົນນີ້ນະ ຂະໜາດພະພຸດທະເຈົ້າຕັກເຕືອນ ເຂົາກໍຍັງບໍ່ໃສ່ໃຈເດ້. ຢ່າວ່າແຕ່ພວກເຮົາຕັກເຕືອນກັນເອງເລີຍ, ພະພຸດທະເຈົ້າຕັກເຕືອນຍັງບໍ່ສົນໃຈ. ລາວຕອບວ່າຈັ່ງໃດ? ບໍ່, ຂ້ານ້ອຍບໍ່ເຮັດ, ບໍ່ຂໍຂະມາ, ເພິ່ນວ່າ. ພວກນີ້ດ່າຂ້ານ້ອຍ. ພະພຸດທະເຈົ້າກໍເວົ້າ, ເຈົ້າຢ່າເຮັດແບບນັ້ນເລີຍ, ຄວາມຜິດເປັນຂອງເຈົ້າ, ເຈົ້າຂໍຂະມາເພິ່ນສາ. ຂ້ານ້ອຍບໍ່ຂໍຂະມາ, ເພິ່ນວ່າ. ຖຽງພະພຸດທະເຈົ້າເລີຍນະ, ບໍ່ແມ່ນງ່າຍເດ້. ຂະໜາດບວດໃນສຳນັກຂອງພະພຸດທະເຈົ້າເນາະ. ໂອ້ ກິເລດມັນມີກຳລັງນີ້ ບໍ່ເຂົ້າໃຜບໍ່ອອກໃຜເນາະ. ລຳດັບນັ້ນ ພິກຂຸທັງຫຼາຍຈຶ່ງກ່າວວ່າ ຂ້າແຕ່ພະອົງຜູ້ຈະເລີນ, ທ່ານຮູບນີ້ເປັນຄົນວ່າຍາກສອນຍາກເນາະ ຂ້ານ້ອຍເນາະ. ເບິ່ງແມ້ ຖຽງຮອດພະພຸດທະເຈົ້າ. ພະພຸດທະເຈົ້າຈຶ່ງຕັດວ່າ ພິກຂຸທັງຫຼາຍ, ບໍ່ແມ່ນແຕ່ໃນບັດນີ້ດອກ ທີ່ຕິດສະນີ້ເປັນຄົນວ່າຍາກສອນຍາກ, ໃນອະດີດກໍເປັນຄົນວ່າຍາກສອນຍາກມາແລ້ວຄືກັນ. ຄົນເຮົາເວລາຈະເປັນແບບໃດແບບໜຶ່ງນີ້ນະ ນິງເອີຍ, ຈະມານັ່ງຄ້ຳແກ້ມຢູ່ນີ້ ບໍ່ແມ່ນຫາກໍເປັນເດ້, ເປັນມາດົນນານແລ້ວ. ບາງເທື່ອເປັນມາຫຼາຍຊາດ, ເປັນມາຫຼາຍຊາດເດ້ ນິງເດ້. ອັນນັ່ງງ່ວງໆກໍຊິບໍ່ເປັນຫຼາຍຊາດຄືກັນບໍ່? ແມ່ນໝົດເນາະ. ເພິ່ນບອກວ່າ ຕັ້ງແຕ່ໃນການກ່ອນກໍວ່າຍາກສອນຍາກແບບນີ້ແຫຼະ. ພິກຂຸທັງຫຼາຍກໍເລີຍກາບທູນວ່າ ຂ້າແຕ່ພະອົງຜູ້ຈະເລີນ, ຂໍພະອົງນີ້ຈົ່ງນຳເລື່ອງລາວເຫຼົ່ານັ້ນມາຕັດໄວ້ໃຫ້ພວກຂ້ານ້ອຍເຂົ້າໃຈແດ່. ພະອົງເລີຍບອກວ່າ ຖ້າເຊັ່ນນັ້ນພວກທ່ານຈົ່ງໃສ່ໃຈໃຫ້ດີເດີ ຕະຖາຄົດຈະກ່າວ. ໃນອະດີດຕະການ ເມື່ອພະເຈົ້າພາລານະສີຄອບຄອງລາຊະສົມບັດຢູ່ກຸງພາລານະສີ, ມີດາບົດຄົນໜຶ່ງຊື່ວ່າເທວິລະ ເທວິລະ ຫຼືວ່າເທວະລະນັ້ນເນາະ, ອາໄສຢູ່ໃນປ່າຫິມະພານຕະຫຼອດ 8 ເດືອນ. ເພິ່ນຢູ່ປ່າຫິມະພານ, ມີຄວາມປະສົງຈະອາໄສຢູ່ໃນເມືອງຕະຫຼອດ 4 ເດືອນ, ຄືລະດູໜາວກັບລະດູຮ້ອນນີ້ພຸ້ນ ເພິ່ນຢູ່ປ່າຫິມະພານພຸ້ນ. ລະດູຝົນເພິ່ນກໍເລີຍຢາກຈະເຂົ້າໄປຢູ່ໃນເມືອງເດ້ ເພື່ອໄດ້ອາຫານລົດແປກໆນະ. ເພື່ອເສບລົດເຄັມລົດປ່ຽວ ຈຶ່ງເດີນທາງມາຈາກປ່າຫິມະພານ. ເຫັນເດັກນ້ອຍທີ່ຢູ່ປະຕູເມືອງ ແລ້ວກໍຖາມວ່າ ບັນພະຊິດທີ່ມາເຖິງເມືອງນີ້ ເຂົາເຈົ້າໄປພັກຢູ່ໃສ? ແຕ່ລະເມືອງ ແຕ່ລະເມືອງນີ້ ສະໄໝກ່ອນເຂົາເຮັດບ່ອນພັກຂອງບັນພະຊິດພ້ອມ. ອົງໃດບໍ່ມີບ່ອນພັກ ມາຮອດກໍແມ່ນໄດ້ໄປພັກ. ເດັກນ້ອຍກໍເລີຍຕອບວ່າ ຢູ່ສາລາຂອງຊ່າງໝໍ້ຂ້ານ້ອຍ. ສາລາຂອງຊ່າງໝໍ້ນັ້ນມີບ່ອນພັກຢູ່. ດາບົດນັ້ນຈຶ່ງເຂົ້າໄປທີ່ສາລາຂອງຊ່າງໝໍ້, ຢືນຢູ່ໃນທີ່ປະຕູແລ້ວກ່າວວ່າ ທ່ານຊ່າງໝໍ້, ຫາກເຈົ້າບໍ່ລຳບາກໃຈ, ເຮົາຂໍພັກຈັກຄືນໜຶ່ງໄດ້ບໍ່? ຄັນວ່າບໍ່ເປັນການໜັກໃຈຂອງເຈົ້າຫັ້ນນະ, ຂ້ອຍຂໍພັກຈັກຄືນໜຶ່ງໄດ້ບໍ່? ຊ່າງໝໍ້ກໍຕອບວ່າ ໃນເວລາກາງຄືນ ຂ້າພະເຈົ້າບໍ່ມີກິດທຸລະອີ່ຫຍັງຢູ່ໃນສະຖານທີ່ນີ້. ສາລາກໍກວ້າງຂວາງ, ເຊີນທ່ານພັກເຖີດ. ແລະ ໄດ້ມອບສາລາໃຫ້. ຜູ້ທີ່ຍັງຊື່ວ່າເທວິລະ ຫຼື ເທວະລະເນາະ. ຫຼັງຈາກເທວິລະດາບົດໄປພັກແລ້ວ ບາດນີ້ກໍມີດາບົດອີກຮູບໜຶ່ງມາອີກບາດນີ້ ຊື່ວ່ານາລະທະ ຈື່ໄດ້ ເທວິລະໄປກ່ອນ ນາລະທະນຳຫຼັງ ນາລະທະນຳຫຼັງໄປ. ນາລະທະດາບົດນີ້ນະ ເດີນທາງມາຈາກປ່າຫິມະພານຄືກັນ ມາຂໍພັກອາໄສຢູ່ສາລາຂອງຊ່າງໝໍ້. ຊ່າງໝໍ້ກໍເລີຍບອກວ່າ ມີດາບົດຄົນໜຶ່ງເຂົ້າໄປກ່ອນແລ້ວ. ຄັນມີການຈະປະສົງຈະຢູ່ກັບ ກະໃຫ້ເຂົ້າໄປຖາມກັນ. ຄັນທ່ານຮູບນັ້ນພໍໃຈກະສາມາດພັກໄດ້. ໄປຖາມອົງນັ້ນເດີຂ້ານ້ອຍ ເພາະຂ້ານ້ອຍໄດ້ມອບສາລາໃຫ້ລາວແລ້ວ. ຄັນລາວວ່າໃຫ້ຢູ່ກະຢູ່ໄດ້ຂ້ານ້ອຍ ຕາມສະບາຍ. ນາລະທະດາບົດເຂົ້າໄປຫາເທວິລະດາບົດແລ້ວກ່າວຂໍຮ້ອງວ່າ ທ່ານອາຈານ, ຖ້າທ່ານອາຈານບໍ່ລຳບາກໃຈ, ເຮົາກໍຂໍພັກໃນບ່ອນນີ້ຈັກຄືນໄດ້ບໍ່? ເທວິລະດາບົດກໍບອກວ່າ ສາລານີ້ກວ້າງຂວາງ, ທ່ານຈົ່ງເຂົ້າມານັ່ງພັກໃນທີ່ສົມຄວນແຫ່ງໜຶ່ງເຖີດ. ມາໂລດ ມາໂລດ, ສາລານີ້ນອນໄດ້ຫຼາຍຄົນຢູ່. ນາລະທະດາບົດຈຶ່ງເຂົ້າໄປພັກຢູ່ດ້ານຫຼັງຂອງເທວິລະດາບົດຜູ້ເຂົ້າໄປກ່ອນ, ເພິ່ນກໍໄປດ້ານຫຼັງພຸ້ນ. ດາບົດທັງສອງນັ້ນສົນທະນາປາໄສກັນແລ້ວ ກໍພາກັນນອນພັກຜ່ອນ. ໃນເວລາກາງຄືນມາ, ນາລະທະດາບົດ ອົງໄປທີຫຼັງ ອົງໄປກ່ອນ? ອົງໄປຫຼັງເນາະ. ນາລະທະດາບົດນີ້ນະ ໝາຍທີ່ນອນ ແລະ ປະຕູຂອງເທວິລະດາບົດແລ້ວ ຈຶ່ງນອນລົງ. ເທວິລະດາບົດໄປນອນໃກ້ປະຕູ, ນາລະທະໄປນອນຢູ່ສົ້ນໜຶ່ງ. ນາລະທະດາບົດເມື່ອຈະອອກໄປກາງຄືນ ໄດ້ຢຽບເອົາທີ່ຊະດາຂອງດາບົດນັ້ນ, ໄປຢຽບເອົາຊະດາຂອງເທວິລະດາບົດ. ຊະດາກໍຄືຢູ່ເທິງຫົວລາວຫັ້ນນະ, ມວຍຜົມລາວຫັ້ນນະ. ລາວກໍຮ້ອງຂຶ້ນວ່າ ແມ່ນຜູ້ໃດຢຽບຂ້ອຍນີ້ນະ? ກາງຄືນເນາະ. ນາລະທະດາບົດກໍບອກວ່າ ໂອ້ຍ ອາຈານ, ຂ້ານ້ອຍເອງ, ຂ້ານ້ອຍ, ຂໍໂທດ, ຂໍໂທດ ວ່າຊັ້ນ. ສະດິນໂກງ ລາວວ່າ, ສະດິນຊົ່ວຫັ້ນນະ, ມາຈາກປ່າແລ້ວຍັງມາຢຽບຊະດາຂອງເຮົາອີກ. ນາລະທະດາບົດກໍກ່າວວ່າ ທ່ານອາຈານ, ຂ້າພະເຈົ້າບໍ່ຮູ້ວ່າທ່ານນອນຢູ່ບ່ອນນີ້, ຂໍໄດ້ໂປດຍົກໂທດໃຫ້ຂ້າພະເຈົ້າດ້ວຍ. ແລ້ວກໍອອກໄປຂ້າງນອກ, ກໍຈົ່ມພຶມໆພຳໆໄປເນາະ. ເທວິລະດາບົດກໍຄິດວ່າ ຜູ້ນີ້ເນຍ ເມື່ອກັບເຂົ້າມາ ຄືຊິມາຢຽບເອົາມວຍຜົມເຮົາອີກແຫຼະ, ຈຶ່ງກັບໂຕເອົາສີສະໄປອີກດ້ານໜຶ່ງ. ເອົາສີສະໄປອີກດ້ານໜຶ່ງ. ແມ້ນາລະທະດາບົດເມື່ອຈະກັບເຂົ້າມາກໍຄິດວ່າ ຄັ້ງແລກທ່ານອາຈານເອົາຫົວໄປທາງພຸ້ນ, ເອົາແລະ ເຮົາຈະໄປເອົາຢຽບໄປທາງຕີນເອົາ. ເມື່ອຍ່າງເຂົ້າໄປກໍຢຽບທີ່ກ້ານຄໍເລີຍບັດນີ້. ໂອ້ ເປັນຕາເຫຼືອໃຈບໍ່? ເປັນຕາເຫຼືອໃຈເນາະ. ເມື່ອດາບົດນັ້ນກ່າວວ່າ ແມ່ນຜູ້ໃດ? ໂອ້ຍ ທ່ານອາຈານ, ຂ້ານ້ອຍເອງ, ຂ້ານ້ອຍ ວ່າຊັ້ນ. ສະດິນໂກງ, ຕອນແລກມາຢຽບຊະດາຂ້ອຍ, ບັດນີ້ຢຽບກ້ານຄໍເລີຍເນາະເຈົ້າເນາະ. ສາບແຊ່ງເສຍເລີຍ. ລາວກໍສາບແຊ່ງເລີຍ, ເຮົາຈະສາບແຊ່ງເຈົ້າ ວ່າຊັ້ນ. ທ່ານອາຈານ, ຂ້າພະເຈົ້າບໍ່ມີຄວາມຜິດ, ຂ້າພະເຈົ້າບໍ່ຮູ້ວ່າທ່ານນອນຢູ່ທາງນີ້, ຂ້າພະເຈົ້າຄິດວ່າຄັ້ງແລກທ່ານຢູ່ທາງພຸ້ນ, ຄິດວ່າທາງນີ້ເປັນດ້ານເທົ້າຂອງທ່ານ, ຈຶ່ງມາທາງນີ້, ຂໍຂະມາລາໂທດ, ຂໍທ່ານຈົ່ງອົດໂທດໃຫ້ຂ້າພະເຈົ້າເຖີດ ວ່າຊັ້ນ. ເທວິລະດາບົດບໍ່ຍອມ. ເຈົ້າສະດິນໂກງ, ເຮົາຈະສາບແຊ່ງເຈົ້າ ວ່າຊັ້ນ. ທ່ານອາຈານ, ຢ່າເຮັດແບບນັ້ນເລີຍ. ລາວກໍບໍ່ສົນ, ແລ້ວກໍສວດຄາຖາເລີຍ ແມ່ເພັງ. ສະຫັດສະລັງສີສັດຕະເຕໂຊ ສຸລິໂຍຕະມະວິໂນທະໂນ ປາໂຕທະຍັນເຕສຸລິເຍ ມຸດທາເຕພະລະຕຸສັດຕະທາ. ພະອາທິດມີເດດຕັ້ງຮ້ອຍ, ມີລັດສະໝີຕັ້ງພັນ, ເພິ່ນວ່າ ກຳຈັດຄວາມມືດ. ເມື່ອພະອາທິດນັ້ນຂຶ້ນແຕ່ເຊົ້າແລ້ວ, ຂໍສີສະຂອງເຈົ້າຈົ່ງແຕກເປັນເຈັດສ່ຽງເຖີດ. ໂອ້ ສວດຄາຖາສາບແຊ່ງເລີຍ. ລືສີຜູ້ມີສິນສາບແຊ່ງກັນເນາະ. ໄດ້ສາບແຊ່ງດາບົດນັ້ນນັ້ນແຫຼະ. ນາລະທະດາບົດກໍກ່າວວ່າ ທ່ານອາຈານ, ຂະນະທີ່ຂ້າພະເຈົ້າກຳລັງກ່າວຢູ່ວ່າ ຂ້າພະເຈົ້າບໍ່ມີຄວາມຜິດ, ຂໍທ່ານຢ່າສາບແຊ່ງຂ້າພະເຈົ້າຜູ້ບໍ່ມີຄວາມຜິດເລີຍ. ຂໍສີສະຂອງຜູ້ໃດບໍ່ມີຄວາມຜິດ, ຂໍສີສະຜູ້ນັ້ນຢ່າເປັນຫຍັງ. ຄັນຜູ້ໃດມີຄວາມຜິດ, ຂໍສີສະຜູ້ນັ້ນຈົ່ງແຕກ. ແລ້ວກ່າວຄາຖາຄືກັນເລີຍ ເລື່ອງນີ້ກໍເລີຍ ເອົາໄປສວດເດີ. ເຈົ້າຈະໄປສາບແຊ່ງໃຜນະ? ສະຫັດສະລັງສີສະເຕໂຊ ເພິ່ນວ່າ ສຸລິໂຍຕະມະວິໂນທະໂນ ປາໂຕທະຍັນເຕສຸລິເຍ ມຸດທາເຕພະລະຕຸສັດຕະທາ. ພະອາທິດມີລັດສະໝີຕັ້ງພັນ ມີເດດຕັ້ງຮ້ອຍ ກຳຈັດຄວາມມືດ. ພະອາທິດນັ້ນຂຶ້ນມາໃນເວລາເຊົ້າ ຂໍສີສະຂອງທ່ານຈົ່ງແຕກເປັນເຈັດສ່ຽງເຖີດ. ຕ່າງຄົນກໍຕ່າງສາບແຊ່ງກັນ. ເພິ່ນບອກວ່າ ນາລະທະດາບົດນີ້ນະ ມີອານຸພາບຫຼາຍ ສາມາດລະລຶກຊາດໄດ້ 80 ກັບ. ມີລິດອົງເນີ້ຍ ອົງທີ່ມາທີຫຼັງນີ້ນະ ຄືໃນອະດີດ 40 ກັບ ໃນອະນາຄົດ 40 ກັບ. ເພາະເຫດນັ້ນ ເມື່ອພິຈາລະນາຢູ່ ກໍຮູ້ວ່າຄຳສາບແຊ່ງຂອງຕົວເອງນີ້ຈະຕົກຢູ່ທີ່ເທວິລະດາບົດ. ກໍຮູ້ວ່າຕົວເອງນີ້ຈະບໍ່ເປັນຫຍັງ, ສ່ວນເທວິລະດາບົດນີ້ຈະສີສະແຕກ ຖ້າຫາກວ່າຕົວເອງບໍ່ຄາຍລິດ, ຈຶ່ງບັນດານລິດໃຫ້ເກີດຂຶ້ນ. ອະທິຖານຂໍພະອາທິດຢ່າຂຶ້ນເລີຍ, ເຂົ້າຊານຈະເລີນອະພິນຍາ. ອະທິຖານວ່າຂໍໃຫ້ພະອາທິດຢ່າຂຶ້ນ. ຄັນພະອາທິດຂຶ້ນນະ ຫົວຂອງເທວິລະດາບົດຈະແຕກເປັນເຈັດສ່ຽງ. ເມື່ອອະລຸນບໍ່ຂຶ້ນ, ຊາວເມືອງທັງຫຼາຍກໍພາກັນເຂົ້າໄປປະຕູລາຊະວັງ. ຊາວບ້ານຊາວເມືອງກໍບອກວ່າ ອ້າວ ບໍ່ເຄີຍມີມາເລີຍເລື່ອງລາວນີ້ນະ, ບໍ່ເຄີຍມີມາ, ສະແດງວ່າພະລາຊານີ້ປົກຄອງບ້ານເມືອງບໍ່ຖືກຕ້ອງໂດຍທຳ. ເຫັນບໍ່ນີ້ ເຫດອາເພດມັນເກີດຂຶ້ນ ຕ້ອງແມ່ນພະລາຊາບໍ່ຕັ້ງຢູ່ໃນທຳແຫຼະ. ພາກັນໄປປະຊຸມຢູ່ປະຕູພະລາຊະວັງ. ຮ້ອງຂໍໃຫ້ພະລາຊາວ່າ ຂ້າແຕ່ສົມມຸດຕິເທບ ເມື່ອພະອົງຄອງລາດຢູ່ໂດຍທຳ ອະລຸນບໍ່ຂຶ້ນແບບນີ້, ຂໍພະອົງຈົ່ງເຮັດໃຫ້ອະລຸນຂຶ້ນເຖີດຂ້ານ້ອຍ. ພວກຂ້ານ້ອຍຊິໄປຊອກຢູ່ຫາກິນແນວໃດແບບນີ້ ພະອາທິດບໍ່ຂຶ້ນນີ້ນະ. ພະລາຊາເມື່ອກວດເບິ່ງກຳທີ່ຕົວເອງເຮັດ ກໍບໍ່ເຫັນວ່າຕົວເອງເຮັດຜິດພາດອີ່ຫຍັງເລີຍ, ກໍປົກຄອງບ້ານເມືອງໂດຍທຳຢູ່. ຈຶ່ງຄິດວ່າແມ່ນຫຍັງນໍເປັນເຫດນີ້ນະ? ຫຼືວ່າເປັນການທະເລາະວິວາດກັນຂອງບັນພະຊິດບໍ? ເພິ່ນກໍເລີຍຄິດເນາະ. ຫາກວ່າບັນພະຊິດຜິດ ທະເລາະເບາະແວ້ງກັນ ກໍອາດຈະໃຊ້ລິດບັນດານແບບນີ້ໄດ້ນີ້. ຈຶ່ງຕັດຖາມວ່າ ມີບັນພະຊິດເຂົ້າມາໃນເມືອງເຮົາແດ່ບໍ່? ໃຫ້ພວກທະຫານໄປຖາມກັນວ່າມີບໍ່? ມີບັນພະຊິດເຂົ້າມາໃນເມືອງບໍ່? ເຂົາກໍບອກວ່າມີ. ມື້ວານນີ້ເຫັນເຂົ້າໄປພັກຢູ່ສາລາຂອງຊ້າງເມາະ. ໃນຂະນະນັ້ນເອງ ພະລາຊາພ້ອມດ້ວຍຄົບເພີງ, ສະໄໝກ່ອນເຂົາໃຊ້ດິນເນາະ ພາສາບ້ານເຮົາເນາະ ຕະບອງຫັ້ນນະ, ຈຸດໃຫ້ສະຫວ່າງ ໄດ້ສະເດັດເຂົ້າໄປ ຊົງໄຫວ້ນາລະທະດາບົດ ແລ້ວປະທັບຢູ່ໃນທີ່ສົມຄວນສ່ວນຂ້າງໜຶ່ງ ກ່າວຕັດວ່າ ກຳມັນຕານະປະວັດຕັນຕິ ຊຳພູທິປັດສະນາລະທະ ເກນະໂລໂກຕະໂມພູໂຕ ຕັງເມອັກຂາຫິປຸດຊິໂຕ. ທ່ານນາລະທະດາບົດ, ການງານຂອງຊົນຊາວຊົມພູທະວີບເປັນໄປບໍ່ໄດ້ເລີຍ. ເພາະເຫດໃດໂລກນີ້ຈຶ່ງມືດ? ຂ້າພະເຈົ້າຂໍຖາມ, ຂໍໄດ້ໂປດຈົ່ງບອກເລື່ອງນັ້ນແກ່ຂ້າພະເຈົ້າເຖີດ. ນາລະທະດາບົດໄດ້ເລົ່າເລື່ອງທັງໝົດໃຫ້ຟັງ ວ່າຂ້ອຍນີ້ແຫຼະເປັນຄົນອະທິຖານໃຫ້ພະອາທິດບໍ່ຂຶ້ນ ວ່າຊັ້ນ. ຂ້ອຍເປັນຄົນອະທິຖານໃຫ້ພະອາທິດບໍ່ຂຶ້ນ. ເຮັດຈັ່ງໃດຂ້ານ້ອຍ? ຈົ່ງໃຫ້ດາບົດນີ້ນີ້ນະ ຂໍຂະມາອາດຕະມາ. ຄັນລາວຂໍຂະມາລາໂທດແລ້ວກະ ອາດຕະມາຄາຍລິດແລ້ວກໍຈະຫາຍ ວ່າຊັ້ນ. ແຕ່ວ່າຄັນບໍ່ຂໍຂະມາລາໂທດນີ້ ສີສະລາວຈະແຕກເປັນເຈັດສ່ຽງ. ພະລາຊາກໍໄປຂໍວ່ານີ້, ທ່ານຜູ້ຈະເລີນ, ຂໍທ່ານຈົ່ງຂໍຂະມາລາໂທດເຖີດ, ຢ່າເຮັດແບບນີ້ເລີຍ. ແຕ່ເທວິລະດາບົດນີ້ ເພິ່ນເປັນຄົນຫົວແຂງນະ, ບໍ່, ຂ້ອຍບໍ່ຂໍ ວ່າຊັ້ນ. ຖືກກ່າວຢູ່ກໍບໍ່ສົນໃຈ, ບໍ່ຍອມຂໍຂະມານັ້ນແຫຼະ. ພະລາຊາຈຶ່ງຕັດກັບເທວິລະດາບົດນັ້ນວ່າ, ຫາກທ່ານບໍ່ຂໍຂະມາດ້ວຍຄວາມສະໝັກໃຈຕົວເອງ ແລ້ວຮັບສັ່ງໃຫ້ຈັບມື ຈັບເທົ້າ ຈັບທ້ອງ ຈັບກ້ານຄໍຂອງດາບົດນັ້ນ ໃຫ້ນ້ອມລົງກາບເທົ້ານາລະທະດາບົດ. ພະລາຊາຈຶ່ງໄດ້ສັ່ງໃຫ້ທະຫານຈັບມາໝອບລົງທີ່ເທົ້າ. ແມ່ນາລະທະດາບົດກໍກ່າວວ່າ, ລຸກຂຶ້ນເຖີດທ່ານອາຈານ, ເຮົາຍົກໂທດໃຫ້. ຄວາມຈິງລາວບໍ່ຢາກຂໍຂະມາລາໂທດເລີຍ, ແຕ່ວ່າໃຫ້ທະຫານຈັບມາກົ້ມຂາບລາວ. ແລ້ວກ່າວກັບພະລາຊາວ່າ, ມະຫາບໍພິດ, ດາບົດນີ້ບໍ່ຂໍຂະມາລາໂທດຕາມຄວາມພໍໃຈຂອງຕົນ. ທີ່ບໍ່ໄກຈາກພະນະຄອນນີ້ມີສະແຫ່ງໜຶ່ງ, ຂໍພະອົງໄດ້ໂປດເອົາດິນໜຽວກ້ອນໜຶ່ງວາງເທິງສີສະຂອງດາບົດນີ້. ໃຫ້ເອົາດິນໜຽວກ້ອນໜຶ່ງວາງເທິງສີສະ, ແລ້ວໃຫ້ຢືນຢູ່ໃນນ້ຳປະມານພຽງຄໍ. ໃຫ້ຢືນຢູ່ນ້ຳປະມານພຽງຄໍໃນສະນັ້ນເຖີດ. ພະລາຊາກໍເຮັດຕາມນັ້ນ. ນາລະທະດາບົດກໍເອີ້ນໃສ່ເທວິລະດາບົດວ່າ, ທ່ານອາຈານ, ເມື່ອຂ້ອຍຄາຍລິດແລ້ວ, ເມື່ອຄວາມຮ້ອນຂອງພະອາທິດເກີດຂຶ້ນ, ທ່ານຈົ່ງດຳລົງນ້ຳແລ້ວໄປບ່ອນອື່ນເສຍເຖີດ, ແລ້ວໜີໄປເລີຍ. ເພິ່ນວ່າ ພໍພະລັດສະໝີຂອງພະອາທິດຖືກຕ້ອງກ້ອນຂີ້ດິນໜຽວນັ້ນ, ກ້ອນຂີ້ດິນນັ້ນກໍແຕກອອກເປັນເຈັດສ່ຽງ. ດາບົດນັ້ນກໍໜີໄປ, ດຳນ້ຳໜີໄປທີ່ອື່ນເນາະ. ເນາະ ເກືອບຕາຍເນາະ, ຍ້ອນຄວາມມີມານະຖືໂຕຂອງຕົວເອງເກີນໄປ. ພະຜູ້ມີພະພາກເຈົ້າກໍເລີຍຕັດວ່າ, ພິກຂຸທັງຫຼາຍ, ໃນການນັ້ນແຫຼະ ພະລາຊາຄືພະອານົນ, ພະລາຊາຄືພະອານົນເດີ. ເທວິລະດາບົດກໍຄືຕິດສະອົງນີ້ແຫຼະ, ອົງມີມານະຖືໂຕນີ້ ວ່າຍາກສອນຍາກນີ້ແຫຼະ. ເບິ່ງດູນີ້ຍາດໂຍມ, ໄອ້ຄົນທີ່ຈະເປັນແບບໃດ ມັນບໍ່ແມ່ນວ່າຫາກໍເປັນເດ້, ມັນເປັນມານານແສນນານແລ້ວເດ້. ບາງເທື່ອຂ້າມພົບຂ້າມຊາດ, ບາງເທື່ອຫຼາຍພົບຫຼາຍຊາດ. ນາລະທະດາບົດກໍຄືເຮົາຕະຖາຄົດນີ້ເອງ. ບໍ່ແມ່ນຜູ້ອື່ນເດ້, ຜູ້ຢຽບກ້ານຄໍເທວິລະດາບົດນີ້ຂ້ອຍນີ້ໄດ໋, ຜູ້ຢຽບກ້ານຄໍລາວຫັ້ນນະ. ໃນການນັ້ນພິກຂຸນີ້ເປັນຜູ້ວ່າຍາກສອນຍາກແບບນີ້ນັ້ນແຫຼະ. ແລ້ວຕັດເອີ້ນຕິດສະມາ, ຕັດວ່າ ຕິດສະ, ທຳມະດາຂອງພິກຂຸ ເມື່ອຄິດວ່າຄົນຊື່ນັ້ນດ່າເຮົາ, ຄົນຊື່ນັ້ນທຸບຕີເຮົາ ຫຼື ຄົນຊື່ນັ້ນເອົາຊະນະເຮົາແລ້ວ, ຄົນຊື່ນັ້ນລັກຂອງເຮົາໄປແລ້ວ. ເວນຍ່ອມບໍ່ລະງັບໄດ້, ແຕ່ເວນຍ່ອມລະງັບດ້ວຍການບໍ່ຜູກເວນເດີ້. ກໍເລີຍໄດ້ຕັດພຸດທະພົດວ່າ ອະໂກດຊິມັງ ອະວະທິມັງ ອະຊິນິມັງ ອະຫາຊິເມ ເຢຈະຕັງນຸປະໄນຫັນຕິ ເຢຈະຕັງອຸປະໄນຫັນຕິ ເວລັງເຕສັງນະສຳມະຕິ. ກໍຊົນເຫຼົ່າໃດເຂົ້າໄປຜູກອາຄາດວ່າ ຜູ້ນັ້ນໄດ້ດ່າເຮົາແລ້ວ, ຜູ້ນີ້ໄດ້ຕີເຮົາແລ້ວ, ຜູ້ນັ້ນໄດ້ເອົາຊະນະເຮົາແລ້ວ ຫຼື ຜູ້ນັ້ນໄດ້ລັກສິ່ງຂອງເຮົາໄປແລ້ວ, ເວນຂອງຄົນເຫຼົ່ານັ້ນຍ່ອມລະງັບບໍ່ໄດ້. ອະໂກດຊິມັງ ອະວະທິມັງ ອະຊິນິມັງ ອະຫາຊິເມ ເຢຈະຕັງນຸປະໄນຫັນຕິ ເວລັງເຕສູປະສຳມະຕິ. ສ່ວນຄົນເຫຼົ່າໃດບໍ່ເຂົ້າໄປຜູກອາຄາດແບບນັ້ນໄວ້ວ່າ ຜູ້ນີ້ດ່າເຮົາ, ຜູ້ນັ້ນຕີເຮົາ, ຜູ້ນັ້ນເອົາຊະນະເຮົາ, ຜູ້ນັ້ນລັກສິ່ງຂອງເຮົາໄປ, ເວນຂອງເຂົາຜູ້ນັ້ນຍ່ອມລະງັບໄດ້. ເພິ່ນບອກວ່າ ຄັນເຮົາໄປຜູກເວນວ່າ ດ່າເຮົາເຮັດຫຍັງ, ຜູ້ນີ້ນັ້ນດ່າເຮົາເຮັດຫຍັງ, ມັນກໍແຮ່ງຜູກເວນຂຶ້ນໃນໃຈ. ມາທຸບຕີຂ້ອຍເຮັດຫຍັງ, ເບິ່ງຂ້ອຍຊິເອົາຄືນກ່ອນນະ, ຈັ່ງຊີ້ເປັນຕົ້ນແມ່ນບໍ່? ເອົາຊະນະຄະດີໂກງ, ໂກງເຮົາ, ຂຶ້ນໂຮງຂຶ້ນສານແລ້ວ ເອົາຊະນະເຮົາດ້ວຍການເອົາພະຍານໂກງເປັນຕົ້ນມາເອົາຊະນະເຮົາ ຫຼືວ່າລັກຂະໂມຍຖືເອົາສິ່ງຂອງເຮົາໄປ. ເຮົາໂກດເຄືອງພະຍາບາດເຂົາ. ຄັນຜູ້ໃດມາຜູກໂກດໄວ້ແບບນັ້ນ ເພິ່ນວ່າ ເວນຂອງເຂົາຍ່ອມລະງັບບໍ່ໄດ້, ເວນຍ່ອມລະງັບບໍ່ໄດ້. ແຕ່ຜູ້ໃດບໍ່ຄິດແບບນັ້ນ, ບໍ່ຄິດວ່າ ຜູ້ນີ້ດ່າ, ຜູ້ນັ້ນທຸບຕີ, ຜູ້ນີ້ເອົາຊະນະ, ຜູ້ນັ້ນເອົາປຽບ, ຜູ້ນັ້ນລັກຂະໂມຍສິ່ງຂອງເຮົາໄປ, ຄວາມຄິດແບບນີ້ບໍ່ເກີດຂຶ້ນ, ເວນຂອງເຂົາຍ່ອມລະງັບລົງໄດ້. ເວນລະງັບດ້ວຍການບໍ່ຈອງເວນເນາະ. ໃຫ້ເວົ້າໃນພາສາລາວ ຫຼື ພາສາບາລີ? ເພິ່ນມີແປໃຫ້ພ້ອມເດ້ນີ້. ເອົາບໍ່? ແປໃຫ້ເລີຍ. ເອົາເລີຍ. ຜູ້ໃດຍັງຜູກເວນໄວ້ວ່າ ຜູ້ນັ້ນໄດ້ດ່າເຮົາແລ້ວ, ໄດ້ຕີເຮົາແລ້ວ, ໄດ້ເອົາຊະນະເຮົາແລ້ວ, ໄດ້ລັກຊັບຂອງເຮົາໄປ. ອະໂກດຊິມັງ ອະໂກດຊິມັງ ທັນບໍ່? ອະວະທິມັງ ຈົດໃຊ່ໄໝ ສຸມິດຕາ? ອະໂກດຊິມັງ ອະວະທິມັງ ອະຊິນິມັງ ອະຫາຊິເມ ເຢຈະຕັງ ອຸປະໄນຫັນຕິ ຫັນຕິ ເວລັງເຕສັງນະສຳມະຕິ ເວລັງເຕສັງນະສຳມະຕິ. ຜູ້ໃດຍັງຜູກເວນໄວ້ວ່າ ນະສຳມະຕິ ແມ່ນໆ ຜູ້ໃດຍັງຜູກເວນໄວ້ວ່າ ຜູ້ນັ້ນໄດ້ດ່າເຮົາ, ຜູ້ນັ້ນໄດ້ຕີເຮົາ, ຜູ້ນັ້ນໄດ້ເອົາຊະນະເຮົາ, ຜູ້ນັ້ນໄດ້ລັກຊັບຂອງເຮົາໄປ. ທັນບໍ່? ຜູ້ນັ້ນໄດ້ດ່າເຮົາ, ໄດ້ຕີເຮົາ, ໄດ້ເອົາຊະນະເຮົາ ຫຼື ໄດ້ລັກຂອງເຮົາໄປແລ້ວ, ເວນຂອງຜູ້ນັ້ນຍ່ອມລະງັບບໍ່ໄດ້ເລີຍ. ຄາຖາທີສອງ ບັດນີ້ຄືເກົ່າເລີຍ. ເວນຂອງເຂົາຜູ້ນັ້ນຍ່ອມບໍ່ລະງັບ, ຍ່ອມບໍ່ລະງັບ ຫຼືວ່າລະງັບບໍ່ໄດ້ເລີຍ. ຄາຖາທີສອງ ຄືເກົ່າຫັ້ນແຫຼະ. ອະໂກດຊິມັງ ອະວະທິມັງ ອະຊິນິມັງ ອະຫາຊິເມ ເຢຈະຕັງ ປ່ຽນບັດນີ້ ນຸປະໄນຫັນຕິ ນຸປ ກ່ອນ ອຸບ ອັນນີ້ ນຸບ ນຸປະໄນຫັນຕິ ເວຣັງ ເຕສູປະສຳມະຕິ ບາດນີ້ ເຕສູປະສຳມະຕິ ປະສຳມະຕິ ເວຣັງເຕສູປະສຳມະຕິ ເຕສູປະສຳມະຕິ ສ່ວນວ່າຜູ້ໃດບໍ່ຜູກເວນໄວ້ວ່າ ຜູ້ນັ້ນໄດ້ດ່າເຮົາ ໄດ້ຕີເຮົາ ໄດ້ເອົາຊະນະເຮົາແລ້ວ ຫຼືໄດ້ລັກຊັບຂອງເຮົາໄປ ເວນຂອງເຂົາຜູ້ນັ້ນຍ່ອມລະງັບໄດ້ໂດຍແທ້. ຕ່າງກັນຕົວໜຶ່ງ ເວຣັງເຕສູປະສຳມະຕິ ໂຕທີແລກ ເວຣັງເຕສັງນະສຳມະຕິ. ສະແດງວ່າຄັນເຮົາໄປຄິດວ່າຜູ້ນັ້ນດ່າເຮົາ ເຄີຍຄິດບໍ່? ປ້າ ນຶກເຖິງຍາມໃດມັນເຈັບປວດໃຈເນາະ ບາງເທື່ອເນາະ. ດ່າເຮົາເຮັດຫຍັງ? ວ່າເຮົາເຮັດຫຍັງ? ເປັນຫຍັງຄືມາວ່າເຮົາແບບນີ້? ຕົວເອງເປັນແທ້ເນາະ ນີ້ເນາະ ໝູ່ເວົ້າແລ້ວຄຽດ. ຜູກເວນບໍ່ບາດນີ້? ຜູກເວນ. ໄດ້ທຸບຕີເຮົາກໍຕາມ, ໄດ້ສໍ້ໂກງເຮົາ ຊະນະເຮົາໄປກໍຕາມ, ໄດ້ລັກຂະໂມຍສິ່ງຂອງຂອງເຮົາໄປກໍຕາມ, ຄັນຄິດແບບນີ້ຢູ່ ເວນລະງັບບໍ່ໄດ້ ເພິ່ນວ່າ. ແຕ່ໃຜກໍຕາມບໍ່ຄິດແບບນັ້ນ ເວນຍ່ອມລະງັບໄດ້. ໃນເວລາຈົບການສະແດງທຳ, ພິກຂຸແສນຮູບໄດ້ບັນລຸໂສດາປັດຕິຜົນເປັນຕົ້ນ. ແສນອົງເລີຍເດ້ ບັນລຸໂສດາປັດຕິຜົນ. ພະທຳມະເທດສະໜາໄດ້ເປັນປະໂຫຍດແກ່ມະຫາຊົນ. ເຖິງແມ່ນພິກຂຸຜູ້ວ່າຍາກສອນຍາກນັ້ນ ກໍກັບກາຍເປັນຜູ້ວ່າງ່າຍສອນງ່າຍເລີຍ. ໄດ້ຟັງທຳຂໍ້ນັ້ນກໍປັບປຸງແກ້ໄຂ. ປ້າ ເປັນແສນພຸ້ນນະເນາະ. ບໍ່ງ່າຍ ບໍ່ງ່າຍເນາະ. ພວກເຮົານີ້ໄດ້ອີ່ຫຍັງແດ່ ພວກເຮົາອະ? ໄດ້ອີ່ຫຍັງຈາກທຳມະຂໍ້ນີ້ແດ່? ຮະ? ແມ່ຈິນດາລາ ໄດ້ແຕ່ອະໂກຊິມັງ ອະໂກຊິມັງ ອະວະທິມັງ. ເວົ້າຄືນອີກເປັນໄດ້ບໍ່? ບໍ່ໄດ້ດອກ ອາຈານເບິ່ງນີ້ ຕ້ອງຂຽນພ້ອມ. ອະຫາສິເມ. ເອົ້າ ຜູ້ໃດມັກກໍຊິຂຽນໃຫ້ ມັກຄາຖາກໍໄດ້ ຂຽນເປັນພາສາລາວເນາະ. ອະໂກຊິ ເວຣັງ ນະສຳມະຕິ. ໜ້າຈະອ່ານອອກເນາະ. ອະໂກຊິມັງ ອະວະທິມັງ ອະຊິນິມັງ ອະຫາຊິເມ ເຢຈະຕັງ ອຸປະໄນຫັນຕິ. ເວລັງເຕສັງ ນະສຳມະຕິ. ບຸກຄົນໃດຄິດວ່າ ອະໂກຊິມັງ ບຸກຄົນນັ້ນດ່າເຮົາ, ບຸກຄົນນັ້ນຂ້າເຮົາ, ທຳຮ້າຍເຮົາ, ບຸກຄົນນັ້ນເອົາຊະນະເຮົາ, ບຸກຄົນລັກເອົາຂອງຂອງເຮົາໄປ, ຄົນທັງຫຼາຍເຫຼົ່ານັ້ນ ເຂົ້າໄປຜູກເຊິ່ງເວນແບບນັ້ນໄວ້, ເວນຂອງເຂົາເຫຼົ່ານັ້ນຍ່ອມບໍ່ສະຫງົບ. ສ່ວນຜູ້ໃດບາດນີ້, ຊົນເຫຼົ່າໃດກໍຕາມ ບໍ່ເຂົ້າໄປຜູກໂກດວ່າຜູ້ນັ້ນດ່າເຮົາ, ຜູ້ນັ້ນທຳຮ້າຍເຮົາ, ຜູ້ນັ້ນເອົາຊະນະເຮົາ ຫຼື ຜູ້ນັ້ນລັກຂອງເຮົາໄປ, ເວນຂອງເຂົາເຫຼົ່ານັ້ນຍ່ອມສະຫງົບໄດ້. ໄປຈົດເອງງາມໆເດີ. ອີ່ຫຍັງເກາະ? ໄດ້. ຊົນທັງຫຼາຍ. ນີ້ເດ ເຢນີ້. ເຢກໍໂຍກມາໃສ່ ເຢປຸກຄະລາ ເຢຊະນາ. ເອົາໄປໃຫ້ AI ມັນແຕ່ງກໍໄດ້. ຜູ້ໃດມີເງິນຈ່າຍຄ່າອັນ AI ມັນນະ. ບອກແມ່ອອກນົກຈັດການຄ່າ AI ໃຫ້, ລາວບໍ່ຍອມຈັດການ. ລາວວ່າ ອາຈານລອງໃຊ້ຟຣີໄປກ່ອນ, ຢາກໃຫ້ມັນໄປຂຽນເນື້ອຫາທຳມະ ໃຫ້ເຂົາເຮັດເປັນແບບເພງອອກມາ. ດີແທ້ ອາດຕະມາວ່າ ຜູ້ໃດມີ AI ເດີ, ຜູ້ໃດມີອັນບັນຊີນະ ທະນາຄານ ລະສາມາດຈ່າຍມັນເປັນປີນະ. ສາມາດເຮັດໄດ້ເດ້, ມັນຈະໄດ້ເນື້ອຫາທຳມະຫຼາຍອັນຢູ່ເດ້. ຕ້ອງຈ່າຍເງິນເຂົາຈັ່ງໃຫ້ຕິ, ອາຈານກໍບໍ່ຮູ້ຄືກັນ. ເຫັນເຂົາບອກວ່າອັບເກຣດເປັນໂປຣແມ້ ເຂົາວ່າ ບໍ່ມີບັນຊີ. ນິງກໍບໍ່ຈ່າຍໃຫ້ຈັກເທື່ອ ກໍເລີຍບໍ່ໄດ້. ເອົາ ເປັນຫຍັງ? ຜູ້ໃດໄປຜູກໂກດວ່າຜູ້ນັ້ນຮ້າຍເຮົາ ເວນຂອງເຂົາຍ່ອມບໍ່ລະງັບ. ເອົາ ບໍ່ເປັນຫຍັງດອກ ແລ້ວກໍແລ້ວໄປ. ກໍມື້ນີ້ຈັ່ງເອົາໄປແປງເນາະ. ທັນບໍ່? ແປໃໝ່ໃຫ້ວ່າ ຄົນເຫຼົ່າໃດ ຂຽນໄປເລີຍ ຄົນເຫຼົ່າໃດເຂົ້າໄປຜູກໂກດວ່າ ແປງ່າຍດີ. ຄົນເຫຼົ່າໃດເຂົ້າໄປຜູກໂກດວ່າ ຜູ້ນັ້ນໄດ້ດ່າເຮົາແລ້ວ, ຜູ້ນັ້ນໄດ້ທຸບຕີເຮົາແລ້ວ, ຜູ້ນັ້ນໄດ້ເອົາຊະນະເຮົາແລ້ວ, ຜູ້ນັ້ນໄດ້ນຳສິ່ງຂອງຂອງເຮົາໄປ. ເວນຂອງເຂົາເຫຼົ່ານັ້ນຍ່ອມບໍ່ສະຫງົບ. ສ່ວນວ່າຄົນທັງຫຼາຍເຫຼົ່າໃດບໍ່ເຂົ້າໄປຜູກເວນນັ້ນວ່າ ຜູ້ນັ້ນດ່າເຮົາແລ້ວ, ຜູ້ນັ້ນທຸບຕີເຮົາແລ້ວ, ຜູ້ນັ້ນເອົາຊະນະເຮົາແລ້ວ, ຜູ້ນັ້ນລັກຂະໂມຍຂອງເຮົາໄປ, ເວນຂອງເຂົາເຫຼົ່ານັ້ນຍ່ອມສະຫງົບ. ຄັນແປໃຫ້ມັນນັ້ນຂຶ້ນນະ ຜູ້ໃດບໍ່ຜູກ ຜູ້ໃດບໍ່ຄິດແບບນີ້ ເວນຈະບໍ່ເກີດຂຶ້ນ ຄືເວນສະຫງົບ. ຄັນເວົ້າງ່າຍໆ ມັນກໍເວນລະງັບດ້ວຍການບໍ່ຈອງເວນ ເນື້ອຫາເຕັມໆ. ມັນເປັນຜົນຂອງອະກຸສົນກຳເຮົາທີ່ຕ້ອງຖືກດ່າ ທີ່ຕ້ອງຖືກທຸບຕີ ຕ້ອງຖືກເອົາລັດເອົາປຽບ ແລ້ວກະຖືກລັກຂະໂມຍສິ່ງຂອງ. ຄັນໃສ່ໃຈໄດ້ແບບນັ້ນກະ ມັນເປັນກຳນະ ກຳຈັດສັນ. ອາດຕະມາຍັງມັກຄຳເວົ້າຂອງພະເຖລະອົງໜຶ່ງທີ່ຖືກນາຍຊ່າງແກ້ວເອົາເຊືອກມາຂັນຫົວ ເຫັນບໍ່? ບໍ່ແມ່ນໂທດຂອງໂຍມ ບໍ່ແມ່ນໂທດຂອງອາດຕະມາພາບ ແຕ່ມັນເປັນໂທດຂອງສັງສາລະວັດ ໂທດຂອງສັງສາລະວັດ. ຜ່ານບໍ່ຄາຖານີ້? ຜ່ານແລ້ວຊິລົບໄດ້ນີ້. ເຈົ້າຊິຈົດເອົາຫວາ? ຈົດຊະ. ຈະໄປທ່ອງເດີ. ຈົດແລ້ວໄປທ່ອງ ທ່ອງພຸດທະພົດ. ສຸມິຕາທ່ອງໄດ້ບໍ່ນີ້? ເປັນຕາທ່ອງໄດ້ບໍ່ຈັກມື້ໜຶ່ງນີ້? ຢ່າບອກເດ້ວ່າຄາຖາໜຶ່ງ 4 ເດືອນ ຄືພະຈຸລະບັນທົກ. ຈັ່ງມີ ທ່ອງບໍ່ຍາກໂຕນີ້ ມັນເນື້ອຫາໃກ້ໆກັນ ພຽງປ່ຽນໜ້ອຍໜຶ່ງ. ຄັນທ່ອງຄາຖາໜ້າໄດ້ ຄາຖາຫຼັງກໍໄດ້. ອ້າວ ຈົບແລ້ວເດ້ນີ້. ເລື່ອງລາວນີ້ເກີດຂຶ້ນໃນສະໄໝພຸດທະການ. ເພິ່ນເອົາມາສອນໃຫ້ຮູ້ວ່າ ຄົນຫົວດື້ນີ້ນະ ຄົນຜູກໂກດນີ້ນະ ບໍ່ແມ່ນເຫດແຫ່ງຄວາມຈະເລີນໃນສາສະໜານີ້. ຄົນໃນສາສະໜານີ້ຕ້ອງເປັນຄົນບໍ່ຫົວດື້, ບໍ່ຖືເນື້ອຖືຕົວ, ບໍ່ມີມານະກ້າແຂງ, ຕ້ອງເປັນຜູ້ຍິນດີໃນການອົດໂທດທີ່ລ່ວງເກີນໃຫ້ກັບຄົນອື່ນໄດ້, ຈຶ່ງຄ່ອຍຈະຈະເລີນໃນສາສະໜານີ້ໄດ້ເນາະ. ລົບໄດ້ເນາະ. ຮະ? ອັນໃດ? ຂຽນພາສາລາວ. ດຽວຊິເຮັດໃຫ້ພິເສດເດີ ຄົນພິເສດ ຄົນພິເສດ. ດຽວຊິໄປເຮັດໃຫ້ພິເສດເດີ. ເອົາ ແປໄວ້ນີ້ໃຫ້ງ່າຍອີກບາດໜຶ່ງ. ຄົນທັງຫຼາຍເຫຼົ່າໃດເຂົ້າໄປຜູກໂກດຄົນອື່ນວ່າ ຜູ້ນັ້ນໄດ້ດ່າເຮົາ, ຜູ້ນັ້ນໄດ້ທຳຮ້າຍເຮົາ, ຜູ້ນັ້ນໄດ້ເອົາຊະນະເຮົາ, ຜູ້ນັ້ນໄດ້ລັກຂະໂມຍສິ່ງຂອງເຮົາໄປ, ເວນຂອງເຂົາເຫຼົ່ານັ້ນຍ່ອມບໍ່ສະຫງົບ. ແຕ່ວ່າຄົນທັງຫຼາຍເຫຼົ່າໃດບໍ່ເຂົ້າໄປຜູກເວນໄວ້ວ່າ ຜູ້ນັ້ນໄດ້ດ່າເຮົາ, ຜູ້ນັ້ນໄດ້ທຳຮ້າຍເຮົາ, ຜູ້ນັ້ນໄດ້ເອົາຊະນະເຮົາ, ຜູ້ນັ້ນໄດ້ລັກເອົາຂອງເຮົາໄປ, ເວນຂອງເຂົາເຫຼົ່ານັ້ນກໍຍ່ອມສະຫງົບ. ສ່ຳນີ້ແຫຼະ. ໄດ້ເນາະ ແມ່ຈິນດາລາເນາະ. ເອົາ ກັບມາຫາວິຊະຍະປະຫວັດຕິເຮົາບາດນີ້. ວິຊະຍະປະຫວັດຕິ ແມ່ນຫຍັງກໍວິຊະຍະປະຫວັດຕິນີ້? ອາລົມທີ່ເປັນໄປໃນທະວານນັ້ນໆ ໃນວິຖີຈິດນັ້ນໆ. ທາງປັນຈະທະວານມີສີ່ແມ່ນບໍ່? ອະຕິມະຫັນຕາລົມ, ມະຫັນຕາລົມ, ປະລິດຕາລົມ ແລະ ອະຕິປະລິດຕາລົມ. ສ່ວນທາງໃຈເປັນກາມາວະຈອນ ຄື ວິພູຕາລົມ ແລະ ອະວິພູຕາລົມ. ວິພູຕາລົມຄືຫຍັງ? ອາລົມທີ່ປາລົບໄດ້ຊັດເຈນ ມີຕະທາລຳພະນະເກີດຂຶ້ນໄດ້ ແມ່ນບໍ່? ສ່ວນອະວິພູຕາລົມກະອາລົມທີ່ປາລົບບໍ່ຊັດເຈນ ບໍ່ມີຕະທາລຳພະນະ ມີແຕ່ສະວະນະ. ມາຂຶ້ນຕໍ່ບາດນີ້ ອັບປະນາ ບາດນີ້ ອັບປະນາແປວ່າຫຍັງ? ອັບປະນາ ອັບປະນາແປວ່າແນບແໜ້ນ. ຈິດທີ່ແນບແໜ້ນມີເທົ່າໃດ? ມີຢູ່ ມີຢູ່ 35. ຄືອີ່ຫຍັງແດ່? ຮູປາວະຈອນເທົ່າໃດ? ຮູປາວະຈອນ 15 ອະຮູປາວະຈອນ 12 ລວມເປັນ 27 ເອີ້ນວ່າມະຫັກຄະຕະ 27 ລວມເປັນ ໂອ້ ເກັ່ງຫຼາຍ ເກັ່ງຫຼາຍ ເກັ່ງຫຼາຍ. ພະນັກງານບັນຊີບວກເລກເປັນເສີຍເນາະ. ເປັນໂລກິຍະໄປ 27 ໂລກຸດຕະລະ ແປດ. ອັບປະນາຈິດນີ້ນະ ມີວິຖີຈິດຢູ່ເຈັດປະການ ແມ່ເພັງ. ມີວິຖີຈິດຢູ່ເຈັດປະການ ທາງມະໂນທະວານຢ່າງດຽວພ້ອມ. ເປັນໂລກິຍະໄປຢູ່ສີ່ ໂລກຸດຕະລະສອງ ວິຖີປະສົມທັງໂລກິຍະ ແລະ ໂລກຸດຕະລະອີກໜຶ່ງ ລວມເປັນ ສີ່ ສອງ ໜຶ່ງ ເປັນ ສີ່ ສອງ ໜຶ່ງ ເປັນເກົ້າ. ອ້າວ ແມ່ໝອນນີ້ ຕ້ອງເຈັດ ຕ້ອງເຈັດ. ສີ່ ສອງ ໜຶ່ງ ເປັນເຈັດ. ຈື່ເດີ ວິສະຍະປະວັດຕິທີ່ເປັນອັບປະນາມີຢູ່ເຈັດ ຫຼື ວິຖີຈິດທີ່ເປັນອັບປະນາມີຢູ່ເຈັດປະເພດເທົ່ານັ້ນ. ຈື່ຊື່ມັນກ່ອນເບື້ອງຕົ້ນ ຈັ່ງຄ່ອຍໄປຕໍ່. ເອົາ ອະທິກຳມິກະຊານະວິຖີ ຊານສະມາປັດຕິວິຖີ ປາທະກະຊານະວິຖີ ອະພິນຍາວິຖີ ມັກຄະວິຖີ ພະລະສະມາປັດຕິວິຖີ ນິໂລທະສະມາປັດຕິວິຖີ. ອະທິກຳມິກະຊານະວິຖີ ຊານສະມາປັດຕິວິຖີ ປາທະກະຊານະວິຖີ ອະພິນຍາວິຖີ ມັກຄະວິຖີ ພະລະສະມາປັດຕິວິຖີ ນິໂລທະສະມາປັດຕິວິຖີ. ອີກຮອບໜຶ່ງ ອະທິກຳມິກະຊານະວິຖີ ຊານສະມາປັດຕິວິຖີ ປາທະກະຊານະວິຖີ ອະພິນຍາວິຖີ ມັກຄະວິຖີ ພະລະສະມາປັດຕິວິຖີ ນິໂລທະສະມາປັດຕິວິຖີ. ຈື່ບໍ່? ຄັນບໍ່ຈື່ອີກຮອບໜຶ່ງ ອະທິກຳມິກະຊານະວິຖີ ຊານສະມາປັດຕິວິຖີ ປາທະກະຊານະວິຖີ ອະພິນຍາວິຖີ ມັກຄະວິຖີ ພະລະສະມາປັດຕິວິຖີ ນິໂລທະສະມາປັດຕິວິຖີ. ທັນບໍ່? ມີຢູ່ເຈັດວິຖີນີ້. ອະທິກະຊານະວິຖີ ບາດນີ້ ອະທິກະຊານະວິຖີ ໝາຍເຖິງວິຖີຈິດຂອງຄົນຜູ້ໄດ້ຊານຄັ້ງແລກ. ຈື່ກ່ອນເນາະ. ຊານສະມາປັດຕິວິຖີ ວິຖີຈິດຂອງຜູ້ເຂົ້າຊານ. ຕ້ອງຮູ້ເດ້ ບໍ່ແມ່ນນັ່ງງ່ວງຢູ່ແລ້ວວ່າເຂົ້າຊານ ບໍ່ແມ່ນເດ້. ປາທະກະຊານະວິຖີ ກໍຄືວິຖີຈິດຂອງຄົນໃຊ້ຊານເປັນບາດ ເປັນບາດຂອງການຈະເລີນອະພິນຍາກໍຕາມ ເປັນບາດຂອງການຈະເລີນວິປັດສະນາກໍຕາມ. ອະພິນຍາວິຖີ ກໍວິຖີຈິດຂອງຜູ້ໄດ້ອະພິນຍາ. ມັກຄະວິຖີ ວິຖີຈິດຂອງຄົນບັນລຸມັກ ໂສດາປັດຕິມັກ ສະກະທາຄາມິມັກ ອະນາຄາມິມັກ ອະລະຫັດຕະມັກກໍຕາມ. ພະລະສະມາປັດຕິວິຖີ ວິຖີຂອງຜູ້ເຂົ້າຜົນສະມາບັດ. ພະໂສດາບັນເຂົ້າໂສດາປັດຕິຜົນສະມາບັດ, ສະກະທາຄາມີເຂົ້າສະກະທາຄາມີຜົນສະມາບັດ, ອະນາຄາມີເຂົ້າອະນາຄາມີຜົນສະມາບັດ, ອະລະຫັນເຂົ້າອະລະຫັດຕະຜົນສະມາບັດ. ຄັນຜູ້ໃດຖາມວ່າ ເຮັດຈັ່ງໃດເຮົາຊິຮູ້ວ່າເຮົາໄດ້ບັນລຸໂສດາບັນ? ກໍລອງເຂົ້າສະມາບັດເບິ່ງ. ຄັນເຂົ້າສະມາບັດໄດ້ແລ້ວແມ່ນບັນລຸແຫຼະ. ຄັນຍັງເຂົ້າຜົນສະມາບັດບໍ່ໄດ້ລະ ຖອຍໄປໄກໆກ່ອນ ຫ່າງໄກເຫຼືອເກີນເນາະ. ພໍເຂົ້າໃຈແລ້ວນີ້ເນາະ. ເອົາ ມາເບິ່ງຕໍ່. ອ້າວ ມັນໄປຢູ່ໃສບາດນີ້? ດຽວໆໆໆ. ມາ ເອົາເບິ່ງຕໍ່ເນາະ. ເອົາຕົວແລກເລີຍ ອະທິກຳມິກະຊານະວິທີ ວິທີຂອງຄົນຜູ້ໄດ້ຊານຄັ້ງແລກ. ບຸກຄົນໃດບຸກຄົນໜຶ່ງກໍຕາມຈະເລີນຊານ ຈະເລີນກະສິນເປັນຕົ້ນເນາະ, ເຂົາມີການຈະເລີນກະສິນເປັນຕົ້ນ. ຄົວສຸກ ລອງແປງດູ ແປງໃຫ້ມັນ ອັນນີ້ບໍ່ໄດ້ນີ້ ເພາະອັນຢູ່ໃນໜ້າຈໍຍາຄູຫັ້ນນະ ບໍ່ເຫັນ. ເຫັນແລ້ວບໍ່? ເບິ່ງເນາະ ເບິ່ງເຫັນບໍ່? ອະທິກຳມິກະຊານະວິທີ. ອະທິກຳມິກະ ແປວ່າຜູ້ກະທຳການໄດ້ຊານຄັ້ງແລກນະ. ເວລາຈະເລີນກະສິນເປັນຕົ້ນກໍຕາມ ຈົນດວງກະສິນປາກົດ ໄດ້ໄປເພັ່ງນິມິດຂອງກະສິນ ແລ້ວເຂົ້າຊານໄດ້. ຫຼືວ່າອານາປານະສະຕິຈະເລີນໄປຈົນນິມິດຂອງຊານເກີດຂຶ້ນແລ້ວ ເພັ່ງຢູ່ ເຂົ້າຊານໄດ້ຄັ້ງແລກນີ້ນະ ຈິດຂອງເຂົາຈະເປັນແບບນີ້. ແຕ່ແບ່ງເປັນສອງປະເພດ, ປະເພດມັນທະບຸກຄົນ ແລະ ປະເພດຕິກຂະບຸກຄົນ. ມັນທະບຸກຄົນແປວ່າຜູ້ມີປັນຍາບໍ່ກ້າແຂງ, ຈະບອກວ່າປັນຍາອ່ອນກໍໄດ້, ແຕ່ວ່າຄັນເວົ້າປັນຍາອ່ອນແລ້ວຄືຊິເຮັງເກີນໄປ. ຜູ້ມີປັນຍາບໍ່ໜາແໜ້ນຫັ້ນນະ, ເວລາເຂົາໄດ້ຊານເນ່ຍ ເຂົາຈະມີບໍລິກຳ, ອຸປະຈາລະ, ອະນຸໂລມ ແລະ ໂຄຕະລະພູ. ຈິດທີ່ເປັນມະຫາກຸສົນຍານສຳປະຍຸດແມ່ນຊິໄວ. ຄັນເປັນປຸຖຸຊົນ ຫຼື ພະເສກຂະນີ້ ມະຫາກຸສົນຍານສຳປະຍຸດ ສີ່ດວງ ດວງໃດດວງໜຶ່ງເນາະ. ຖ້າຫາກເປັນພະອະລະຫັນເດ້ ມະຫາກິລິຍາຍານສຳປະຍຸດ ແລ້ວຊານຈະເກີດຂຶ້ນ ໂດຍຊື່ວ່າບໍລິກຳ, ອຸປະຈາລະ, ອະນຸໂລມ ແລະ ໂຄຕະລະພູ. ບໍລິກຳ, ອຸປະຈາລະ, ອະນຸໂລມ, ໂຄຕະລະພູ. ຈິດສີ່ດວງນີ້ຈະເກີດຂຶ້ນເປັນມະຫາກຸສົນຍານສຳປະຍຸດ. ເຫັນບໍ່? ແມ່ອອກສີໄວ ຊານນີ້ເສື່ອມໄດ້ ແຕ່ສີ່ໂຕນີ້ບໍ່ເສື່ອມ. ແມ່ນ ແຕ່ບໍ່ແມ່ນ ບໍ່ໜ້ອຍປານໃດເດ້ນີ້ ຍັງຫ້າຢູ່ ແຕ່ເປັນມະຫາກຸສົນຍານສຳປະຍຸດສີ່ ເປັນອັບປະນາໜຶ່ງກ່ອນ. ບໍ່ຄືກາມະວະຈອນເດ້ ກາມະວະຈອນຕ້ອງເປັນໄປເຈັດ ແຕ່ວ່າອັບປະນານີ້ບໍ່ເປັນແບບນັ້ນ. ອັບປະນາຈະເປັນແຄ່ສ່ຳນີ້. ສະນັ້ນເວລາທີ່ບຸກຄົນໃດຈະໄດ້ຊານເນ່ຍ ສະພາບຈິດເຂົາຕ້ອງເປັນແບບນີ້. ມະໂນທະວາລາວັດຊະຍະນີ້ແຫຼະ ໂຕເນີ້ຍ ໄປປາລົບເອົາດວງກະສິນນະ ດວງກະສິນ ຫຼືວ່ານິມິດຂອງອານາປານະສະຕິທີ່ແສງສະຫວ່າງປາກົດແລ້ວ ປາລົບປຶບ ບໍລິກຳເກີດຂຶ້ນ ອຸປະຈາລະ ອະນຸໂລມ ໂຄຕະລະພູ. ຖ້າຫາກວ່າມັນຍັງບໍ່ທັນໄດ້ຊານ ມັນຈະວົນຢູ່ພວກນີ້ແຫຼະ ມັນຈະວົນຢູ່ພວກນີ້ ຈົນກວ່າມັນໄດ້ຊານປຶບ ກໍເຂົ້າໄປບາດດຽວເລີຍ. ເຂົ້າຊານປຶບ ໄດ້ຂະນະຈິດດຽວ ກໍອອກມາ. ໄດ້ແຕ່ສ່ຳຫັ້ນ ອັນຜູ້ໄດ້ຊານຄັ້ງແລກນີ້ນະ ເອີ້ນຜູ້ຄົນນີ້ວ່າອະທິກຳມິກະຊານະວິທີ. ມັນຈະປຶບເຂົ້າລັອກເລີຍ. ຕອນໄປເພັ່ງຂອງນິມິດນັ້ນແລ້ວເດ້. ແຕ່ຖ້າຫາກເປັນຕິກຂະບຸກຄົນບາດນີ້ ຄົນຜູ້ມີປັນຍາໄວ ມີປັນຍາກ້າແຂງນີ້ ເຂົາຈະບໍ່ມີບໍລິກຳໂຕນີ້. ເຂົາຈະມີແຕ່ອຸປະຈາລະ, ອະນຸໂລມ ແລະ ໂຄຕາລະພູ ສາມຂະນະເອງ. ແລ້ວຊານຈິດກໍຈະເກີດຂຶ້ນ ເກີດຂຶ້ນຂະນະຈິດດຽວຄືກັນ ຊານນີ້ກໍໄດ້ ເອີ້ນວ່າຕິກຂະບຸກຄົນ. ພວກເຮົາມັກໄດ້ຍິນໃນພະສູດເພິ່ນຈະເວົ້າວ່າ ທັນທາພິນຍາບຸກຄົນ, ຂິບປາພິນຍາບຸກຄົນຫັ້ນນະ, ທຸກຂາປະຕິປະທາ, ສຸຂາປະຕິປະທາ, ຂິບປາພິນຍາ, ທັນທາພິນຍາຫັ້ນນະ ພວກເຮົາມັກໄດ້ຍິນແບບນັ້ນ. ຄືມັນບໍ່ຈຳເປັນຕ້ອງມີໂຕນີ້ ເອີ້ນມັນເປັນໂຕນີ້ເລີຍ ເພາະປັນຍາເຂົາເຈົ້າໄວ ປັນຍາເຂົາເຈົ້າໄວ ໂຕນີ້ເລີຍຂ້າມຜ່ານເລີຍ ປັນຍາກ້າແຂງ. ຄັນຜູ້ໃດປັນຍາບໍ່ກ້າແຂງ ກໍຕ້ອງມີໂຕນີ້ເກີດຂຶ້ນສີ່ຂະນະ ແຕ່ເປັນຈິດປະເພດດຽວກັນ ແມ່ນອອກຊິໄວ ເອີ້ນຊື່ໃຫ້ມັນຊື່ໆ ເອີ້ນຊື່ໃຫ້ມັນວ່າບໍລິກຳເດີ ເພາະມັນເປັນການປາລົບດວງກະສິນນັ້ນຢູ່. ເອີ້ນມັນວ່າອຸປະຈາລະ ເພາະເຂົ້າໃກ້ຊານແລ້ວ. ບໍລິກຳມາແລ້ວ ບໍລິກຳມາຮຽບຮ້ອຍແລ້ວ ແຕ່ຕອນຈະເຂົ້າຊານນີ້ນະ ບໍ່ຈຳເປັນດວງທີ່ເອີ້ນວ່າບໍລິກຳນະ ບໍ່ຈຳເປັນມີ. ມັນຕ້ອງມີການບໍລິກຳມາດິນໆ ມາຫຼາຍແລ້ວ ຈົນເທົ່າໃດເທົ່າໃດ ບາງຄົນເປັນ 10 ປີແມ່ນບໍ່? ຄືຮູ້ກັນນະ ບາງຄົນເປັນ 20 ປີ ບາງຄົນກໍຫຼາຍເດືອນ ບາງຄົນກໍຫຼາຍປີກ່ອນຈະໄດ້ຊານ. ແຕ່ວ່າຕອນທີ່ຈະໄດ້ຊານນີ້ນະ ຈິດດວງທີ່ເອີ້ນວ່າບໍລິກຳນີ້ບໍ່ຈຳເປັນຕ້ອງມີ ສຳລັບຜູ້ມີປັນຍາກ້າແຂງ ເຂົ້າລັອກຂອງມັນເລີຍ. ສຳລັບຜູ້ທີ່ມີປັນຍາບໍ່ກ້າແຂງ ກໍຈຳເປັນຕ້ອງມີຕົວນີ້. ໄອ້ບໍລິກຳມັນຕອນນັ້ນຍັງເປັນກາມສະວະນະຢູ່ເດ້ ຍັງບໍ່ທັນແມ່ນວິທີນີ້ ອັນຕອນບໍລິກຳຫັ້ນນະ ດິນ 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 ເປັນຕົ້ນຫັ້ນນະ ມັນຍັງເປັນໄປສະວະນະຄົບເຈັດຂະນະໃນກາມຄືເກົ່າຢູ່ ເໝືອນກັບຕົວເທິງນີ້ແຫຼະ. ມັນເປັນເໝືອນພວກນີ້ແຫຼະ ເໝືອນວິພູຕາລົມນີ້ ເຫັນບໍ່? ມັນກໍຈະເປັນເໝືອນຕົວນີ້ແຫຼະ ເໝືອນຕົວນີ້ແຫຼະ ຕອນທີ່ມັນເພັ່ງກະສິນຢູ່ຫັ້ນນະ ເຮົາບໍລິກຳໄປວ່າດິນ ດິນ ດິນ ເປັນຕົ້ນ ມັນຈະເປັນຕົວນີ້. ແຕ່ວ່າຕອນທີ່ຈະໄດ້ຊານນີ້ ມັນຈະເປັນແບບນີ້ບາດນີ້ ນີ້ເນາະ ຕ່າງແຕ່ຜູ້ປັນຍາກ້າກັບຜູ້ປັນຍາບໍ່ກ້າຊື່ໆ. ສະແດງວ່າໄດ້ຊານຄັ້ງແລກນີ້ ບໍ່ແມ່ນເຂົ້າຊານໄປເລີຍເດ້ ອອກມາກ່ອນ ແຕ່ວ່າມັນໄວ ເຫັນບໍ່? ອອກມາແລ້ວປຶບ ມັນກໍປາລົບດວງກະສິນໃໝ່ເຂົ້າໃໝ່. ຕອນນີ້ບໍ່ເອີ້ນວ່າອະທິກຳມິກະແລ້ວ ຕອນນີ້ເປັນຊານສະມາປັດຕິວິທີແລ້ວ ເບິ່ງວິທີລຸມລົງໄປ ເຫັນບໍ່? ວິທີລຸມລົງໄປນີ້ ຊານສະມາປັດຕິ ແປວ່າຊານສະມາບັດນັ້ນເອງ. ວິທີຂອງຊານສະມາບັດ ໝາຍເຖິງການເຂົ້າສະມາບັດ. ຜູ້ທີ່ເຄີຍໄດ້ຊານມາແລ້ວ ມາເຂົ້າຊານບາດນີ້ ນັບບໍ່ໄດ້ເລີຍ ເຫັນບໍ່? ກະຄືກັນເລີຍ ແມ່ນແຫຼະ ບໍລິກຳ ອຸປະຈາລະ ອະນຸໂລມ ໂຄຕາລະພູ ຄືເກົ່າ. ແຕ່ວ່າຊານະຈິດມັນເກີດຂຶ້ນເປັນລ້ານ ເປັນໂກດ ເປັນແສນໂກດຂະນະ ບໍ່ຮູ້ແຫຼະ ເຈົ້າເຂົ້າດົນສ່ຳໃດມັນກໍເກີດສ່ຳນັ້ນແຫຼະ ບໍ່ຮູ້ຢ່າງອື່ນເລີຍ. ຟ້າຈະຜ່າ ຟ້າຈະຮ້ອງ ແຜ່ນດິນຈະສັ່ນສະເທືອນ ບໍ່ຮູ້ເລີຍ. ເຫັນບໍ່ ສຸເມທະດາບົດນະ ທັງໆທີ່ພະພຸດທະເຈົ້າມາປະຕິສົນທິ ແຜ່ນດິນຫວັ່ນໄຫວ ບໍ່ຮູ້ເລື່ອງ. ພະພຸດທະເຈົ້າປະສູດ ແຜ່ນດິນຫວັ່ນໄຫວ ບໍ່ຮູ້ເລື່ອງ. ພຸດທະເຈົ້າອອກບວດ ແຜ່ນດິນຫວັ່ນໄຫວ ບໍ່ຮູ້ເລື່ອງ. ພຸດທະເຈົ້າຕັດສະຮູ້ ແຜ່ນດິນຫວັ່ນໄຫວ ບໍ່ຮູ້ເລື່ອງ. ສະແດງທຳມະຈັກ ແຜ່ນດິນຫວັ່ນໄຫວ ກໍບໍ່ຮູ້ເລື່ອງອະ. ຈົນວ່າອອກໄປ ຢາກໄປສັນຂອງປ່ຽວຂອງເຄັມ ເຫາະໄປຈັ່ງໄປເຫັນ. ຊາວບ້ານຈັ່ງບອກວ່າ ພະພຸດທະເຈົ້າອຸບັດຂຶ້ນໃນໂລກ. ຕາຍ ແມ່ນຂ້ອຍເຮັດຫຍັງຢູ່? ຊານອະພິນຍາຂ້ອຍກໍໄດ້ ແຕ່ຂ້ອຍມັກເຂົ້າຊານ ມີຄວາມສຸກໃນຊານ ມັນກໍເລີຍບໍ່ຮູ້ຫຍັງ. ເຄີຍມີແມ່ອອກໄປຫາອາດຕະມາ ອາຈານ ມື້ນັ້ນຂ້ານ້ອຍເຂົ້າສະມາທິ ເຂົ້າຊານ ໄດ້ຍິນເບິດ ສຽງຜູ້ໃດລົມກັນກໍໄດ້ນະ ວ່າຊັ້ນເດ້. ໂອ້ ຊານເຈົ້ານີ້ແປກເວີຍ ຊານເຈົ້ານີ້ ແມ່ນຊານເຮືອນບໍ່ ຊານເຈົ້ານີ້? ແລ້ວຊານນັ້ນ ທີ່ມັນເປັນຊານສະມາທິນີ້ນະ ມັນບໍ່ແມ່ນຈັ່ງຊັ້ນ. ຊານທີ່ເປັນຊານສະມາທິນີ້ ມັນຕ້ອງບໍ່ຮູ້ອີ່ຫຍັງທາງນອກ ຮູ້ແຕ່ແນວດຽວນີ້. ຄືພໍ່ອອກມັກເວົ້າ ມື້ກີ້ນີ້ຜູ້ໃດເວົ້າກໍ ຕອນເຮົານັ່ງຄິດເລື່ອງອື່ນຢູ່ນະ ພໍ່ອອກຕັ້ງມາເວົ້າ ເຮົາຄືບໍ່ເຫັນ ເຮົາຄືບໍ່ໄດ້ຍິນຜູ້ໃດເອີ້ນ? ນັ້ນແຫຼະ ຄ້າຍໆແບບນັ້ນເລີຍ. ມັນໃສ່ໃຈຢູ່ແຕ່ອາລົມດຽວຫັ້ນ ຈົນບໍ່ໄດ້ຍິນຢ່າງອື່ນ ຈົນບໍ່ໄດ້ຟັງຢ່າງອື່ນເລີຍ. ເພາະຈິດເຮົານີ້ມັນບໍ່ສາມາດໄປເກີດຫຼາຍໆດວງພ້ອມກັນ ຮູ້ຫຼາຍໆອັນບໍ່ໄດ້. ມັນຮູ້ອັນໜຶ່ງ ມັນຈະບໍ່ຮູ້ອັນໜຶ່ງ. ແຕ່ຕອນນີ້ຂ້ອຍເຂົ້າສະມາທິ ຂ້ອຍຮູ້ແຕ່ອາລົມຂອງສະມາທິຂອງຂ້ອຍຢູ່ນີ້ ມັນກໍເລີຍບໍ່ມີການໄປຮູ້ຢ່າງອື່ນໄດ້. ສະນັ້ນ ການເຂົ້າຊານເຂົ້າສະມາທິແທ້ໆ ມັນບໍ່ແມ່ນທີ່ເຮົາເຂົ້າໃຈກັນແບບຕື້ນໆນີ້. ມີອາຈານອົງໜຶ່ງເພິ່ນບອກວ່າ ມັນຊິໄປຍາກຫຍັງເຂົ້າຊານ ລະນິວອນໄດ້ກໍເຂົ້າຊານໄດ້ແລ້ວ ວ່າຊັ້ນເດ້. ວິຕົກກໍນຶກເຖິງອາລົມ ເພິ່ນວ່າ, ວິຈານກໍພິຈາລະນາອາລົມ, ປີຕິກໍປື້ມປີຕິໃຈ, ສຸກກໍສຸກໃຈ ເພິ່ນວ່າ, ເອກະຄະຕາກໍຈົດຈ່ອຢູ່ເດ້ ເຂົ້າຊານແລ້ວເດ້ ເພິ່ນວ່າ. ໂທ້ ອ່ານໜັງສືມັນແມ່ນໆແທ້ ອ່ານໜັງສືເອົາຫັ້ນນະ ແຕ່ມັນບໍ່ໄດ້ແມ່ນອ່ານໜັງສືເດ້ ການເຂົ້າຊານ ມັນຕ້ອງມີການລຳດັບການຈະເລີນມາຢ່າງຖືກຕ້ອງ ແລ້ວຈັ່ງເຂົ້າໄດ້. ອັນນີ້ແຄ່ໄປອ່ານຕາມ ວິຕົກແປວ່າຕຶກອາລົມ, ວິຈານຕາມເຝົ້າຄຽງອາລົມ, ປີຕິ ປື້ມປີຕິໃຈ, ສຸກ ສຸກໃຈ ເພິ່ນວ່າ, ເອກະຄະຕາ ຕັ້ງໝັ້ນຢູ່ໃນອາລົມດຽວເດ້ ຂ້ອຍກໍເຂົ້າຊານ ເບິ່ງລົມຫາຍໃຈເຂົ້າຊານແລ້ວຂ້ອຍ ເພິ່ນນະ ເພາະມີວິຕົກ ວິຈານ ປີຕິ ສຸກ ເອກະຄະຕາ ລຽບຮ້ອຍ ວ່າຊັ້ນ. ໂທ້ ກໍເລີຍວ່າ ຄົນເຮົານີ້ສຳຄັນຢູ່ເດ້ນີ້. ມັນບໍ່ແມ່ນເລື່ອງງ່າຍ ແຕ່ວ່າສຳລັບແມ່ໝໍແລ້ວກໍບໍ່ແມ່ນເລື່ອງຍາກຄືກັນ. ແມ່ນໆ ພວກນີ້ເປັນອຸປະຈາລະສະມາທິ. ອະນຸໂລມຈະເຂົ້າຊານແລ້ວເພິ່ນ. ຄັນອະນຸໂລມເກີດຂຶ້ນປຶບແລ້ວ ໂຄຕະລະພູຕ້ອງເກີດມາຕັດກະແສຂອງກາມ ບໍ່ໃຫ້ເປັນກາມແລ້ວ ໃຫ້ເປັນອັບປະນາ ໃຫ້ເປັນຊານ. ແຕ່ຢ່າງຫຼາຍກໍເຂົ້າຮອດໂຕນີ້ ພວກເຮົານະ ຕອນບໍ່ໄດ້ຊານນີ້ນະ. ແມ່ນ ຄັນມັນຢູ່ກັບມັນຫຼາຍໆ ກໍນີ້ ອຸປະຈາລະສະມາທິກໍຍັງວ່າ ນິວອນລະທຳບໍ່ປາກົດເລີຍ. ກາມະສັນທະ ຄວາມພໍໃຈໃນກາມ, ພະຍາບາດ ຄວາມພະຍາບາດມາດຮ້າຍ, ຖີນະມິດທະ ອຸດທະຈັກກຸກກຸດຈະ ວິຈິກິດສາ ຫາຍກ້ຽງຕອນນັ້ນນະ. ຕ່າງແຕ່ວ່າມັນຍັງນຶກເຖິງເລື່ອງນັ້ນເລື່ອງນີ້ໄດ້, ມັນຍັງໄດ້ຍິນສຽງນັ້ນສຽງນີ້ໄດ້, ແຕ່ວ່ານິວອນລະທຳຫາຍ. ອຸປະຈາລະສະມາທິສາມາດຈະເລີນວິປັດສະນາຕໍ່ ແລະ ບັນລຸອະລະຫັນໄດ້ພ້ອມ. ຫຼາຍ ແນ່ນອນເລີຍ. ມັນແຮ່ງມີອາລົມຢູ່ໃນນັ້ນແບບຕິດຕໍ່ຫັ້ນນະ. ເຮົາໃຫ້ທານນີ້ນະ ມັນຍັງໄດ້ຊ່ວງໜຶ່ງ ບຶດໜຶ່ງກໍຫາຍ, ແຕ່ວ່ານີ້ມັນຕິດຕໍ່ເປັນ 5 ນາທີ 10 ນາທີ ເປັນຊົ່ວໂມງໄປນີ້. ເພິ່ນຈຶ່ງບອກວ່າເຮັດສະມາທິເດີ ນັ່ງສະມາທິກ່ອນນອນກໍຕາມ ຕອນໃດກໍຕາມນີ້ຄວນເຮັດ. ເພື່ອຫຍັງ? ນີ້ແຫຼະ ມັນເປັນກຸສົນທີ່ມະຫາສານເລີຍທີ່ມັນເກີດຂຶ້ນ ນຳໄປເກີດເປັນຕິເຫຕຸກະບຸກຄົນພ້ອມ. ບໍ່ແມ່ນຂົ່ມນິວອນໄດ້ ຖືວ່າໄດ້ ມັນໄດ້ແລ້ວນິວອນຫາຍ ນິວອນຫາຍ. ບໍ່ກ່ຽວ ບໍ່ກ່ຽວ ອັນນັ້ນວິປັດສະນາ ບໍ່ເອົາມາກ່ຽວກັນເດ້. ອັນນັ້ນວິປັດສະນາ ອັນນີ້ສະມະຖະ ສະມະຖະ ຄືຄັນແມ່ແປມເບິ່ງລົມຫາຍໃຈກໍຢູ່ແຕ່ກັບລົມຫາຍໃຈ, ແມ່ແປມແຜ່ເມດຕາກໍມີແຕ່ປາດຖະໜາດີໃຫ້ໝູ່ຢ່າງດຽວ ໃຫ້ຜູ້ທີ່ເຮົາເຄົາລົບມັນຢ່າງດຽວ ຈົນວ່າໃຈສະຫງົບລົງ ອຸປະຈາລະສະມາທິນີ້ແຫຼະເກີດຂຶ້ນກ່ອນແຫຼະ. ຮະ? ເອົ້າ ແມ່ແປມກິນເກືອ ອາຈານຂ້ານ້ອຍຊິຮູ້ຈັ່ງໃດເກືອເຄັມ? ມາຖາມອາຈານໄດ້ແນວໃດນີ້ນະ? ແມ່ແປມເຮັດເອງ ແມ່ແປມກໍຕ້ອງຮູ້ວ່າ ມັນເກີດຂຶ້ນເປັນແບບນີ້ແທ້. ມັນຕົງກັນ. ຕົວໂສດາບັນນີ້ ຈະເຂົ້າໃນ ຮອດແຕ່ ກຳບົກຢ່າງດຽວ ອາຈານ. ສົມມຸດວ່າຊັ້ນນັ້ນໂສດາບັນສາມາດເຂົ້າຊານໄດ້ແບບໄປພົດໜຶ່ງເນາະ. ພະໂສດາບັນກໍຕາມ ຜູ້ໃດກໍຕາມ ຈະເລີນຊານໄດ້ກໍໄປເກີດໃນພົມມະໂລກໄດ້. ແຕ່ວ່າໂສດາບັນ ສະກະທາຄາມີ ບໍ່ສາມາດເຂົ້າເຖິງສຸດທາວາດໄດ້ຊື່ໆ. ພົມມະໂລກມີ 16 ຊັ້ນ, ຊັ້ນຮູປາວະຈອນ ອະຮູປາວະຈອນອີກສີ່ຊັ້ນ. ສຸດທາວາດເປັນພຽງຫ້າຊັ້ນໃນນັ້ນເອງ. ສະນັ້ນ ພະໂສດາບັນກໍສາມາດຈະເລີນຊານ ແລ້ວໄປເກີດໃນພົມມະໂລກໄດ້, ໄປເກີດໃນພົມມະໂລກໄດ້, ແຕ່ຕ້ອງໄດ້ຊານເດ້, ຄັນບໍ່ໄດ້ຊານໄປບໍ່ໄດ້ເນາະ. ຢູ່ໃນກາມມະພົບ, ຢູ່ໃນກາມມະພົບນີ້ບໍ່ເກີນເຈັດຊາດ, ຄັນໄປພົມມະໂລກລະເກີນໄດ້. ຄັນຢູ່ໃນກາມມະພົບນີ້ບໍ່ເກີນເຈັດຊາດ. ເກີນຈາກຫັ້ນໄດ້ ໄປເກີດໃນພົມມະໂລກ. ນາງວິສາຂາເດ້ ໂສດາບັນແລ້ວ ແຕ່ລາວຈະເກີດຂຶ້ນໄປເລື້ອຍ ຊັ້ນສູງຂຶ້ນໄປຈົນຮອດພົມມະໂລກ. ນາງວິສາຂາ ລາວໃຈລາວນ້ອມໄປແບບນັ້ນ ຢາກສະເຫວີຍກາມມະຄຸນ ກາມມະຄຸນ. ລາວບໍ່ທັນບັນລຸເປັນພະອະລະຫັນ ລາວຈະຂຶ້ນໄປສູງເລື້ອຍໆ ລາວນ້ອມຈິດໄປແບບນັ້ນ ບໍ່ລົງມາຄືນ ບໍ່ລົງມາຄືນ. ຄັນຊັ້ນລາວກໍເລີຍຢາກສະເຫວີຍກາມມະຄຸນເຂົ້າໄປຕໍ່. ແຕ່ພະພຸດທະເຈົ້າເວົ້າໄວ້ເດ້ ພິກຂຸທັງຫຼາຍ, ອຸດຈາລະແມ່ເລັກນ້ອຍ ກໍສົ່ງກິ່ນເໝັນແມ່ສັນໃດ, ພົບແມ່ພຽງເລັກນ້ອຍກໍທຸກສັນນັ້ນເໝືອນກັນ. ບໍ່ແມ່ນອຸດຈາລະກ້ອນນ້ອຍລະບໍ່ເໝັນ, ບໍ່ແມ່ນເດ້, ເໝັນຄືກັນ. ພະພຸດທະເຈົ້ານີ້ເນາະ ໃຊ້ອັນແນວອຸປະມາມາໄດ້ໝົດເລີຍເນາະ ເວົ້າກ່ຽວກັບທຳມະ. ເອົາ ເຂົ້າໃຈບໍ່ນີ້? ອະທິກຳມິກະຊານະວິທີນີ້ ເຂົ້າໃຈແລ້ວເນາະ. ສ່ວນຊານສະມາປັດຕິວິທີ ອັນນີ້ໝາຍເຖິງຜູ້ໄດ້ຊານມາແລ້ວ ບາດນີ້ຈະມາເຂົ້າຊານ. ກໍບໍ່ຍາກເລີຍ, ດວງກະສິນຂອງເຂົາປາກົດ, ຫຼັບຕາກໍເຫັນແລ້ວ, ເພັ່ງດວງກະສິນກໍເຂົ້າຊານໄດ້ເລີຍ. ໃນລະຫວ່າງທີ່ເຂົາເຂົ້າຊານນີ້ ສະວະນະເປັນໄປບໍ່ນ້ອຍເລີຍ. ນີ້ແມ່ອອກສີໄວ້ເຫັນບໍ່? ຕົວສີຂຽວນີ້ບໍ່? ສົມມຸດວ່າຊານເຂົາເຈົ້າເສື່ອມ, ແຕ່ພວກນີ້ມັນບໍ່ເສື່ອມເດ້. ພວກນີ້ມັນກໍຍັງໄດ້ໂອກາດສົ່ງຜົນໃຫ້ເຂົາເປັນສຸກໄດ້ຢູ່. ແລະ ຫາກຊານເຂົາໄປເກີດໃນພົມມະໂລກແລ້ວ ເຂົາບໍ່ໄດ້ຈະເລີນຊານຕໍ່, ໄອ້ພວກທີ່ເຂົາເຮັດແບບນີ້ມາໃນອະດີດນະ ມັນກໍຍັງເຮັດຮັກສາຕິເຫຕຸກະຍານສຳປະຍຸດໃຫ້ເຂົາເຈົ້າຄືເກົ່າຢູ່, ເປັນຜູ້ມີເຫດສາມໃນຄວາມເປັນມະນຸດເປັນເທວະດາ, ເພາະມັນມີກຳລັງ. ເປັນຫຍັງພະພຸດທະເຈົ້າຈຶ່ງບອກເຮົາຈະເລີນສະມາທິ? ເພາະມັນເປັນກຸສົນທີ່ມີກຳລັງ. ກຸສົນທີ່ມີກຳລັງນຳໄປເກີດເປັນຕິເຫຕຸກະ ແລະ ມີໂອກາດບັນລຸທຳໄດ້ແນ່ນອນ. ມັນມີກຳລັງເດ້ ຕົວນີ້ເດ້ເນາະ, ມັນໄດ້ເພັ່ງພິນິດ. ສະນັ້ນໃນອັບປະນານີ້ເປັນວິພູຕາລົມຢ່າງດຽວແມ່ເພັງ, ບໍ່ມີຄວາມເປັນອະວິພູຕາລົມ. ຕ້ອງເປັນວິພູຕາລົມ ເພາະຕ້ອງເພັ່ງຢ່າງໜັກ, ອາລົມຕ້ອງປາກົດຊັດເຈນ. ກໍມີສອງປະເພດຄືກັນເນາະ, ປະເພດຫຍັງທີແລກນີ້? ມັນທະບຸກຄົນ ຫຼືວ່າທັນທາພິນຍາ ຜູ້ຮູ້ຊ້າ, ຜູ້ຮູ້ຊ້າ ຫຼືຜູ້ມີປັນຍາບໍ່ກ້າແຂງ, ກໍມີບໍລິກຳ ອຸປະຈາລະ ອະນຸໂລມ ໂຄຕະລະພູຄືກັນ, ມີສີ່. ສ່ວນປະເພດຕິກຂະບຸກຄົນ ຜູ້ມີປັນຍາແຂງກ້າ ຫຼື ຂິບປາພິນຍາບຸກຄົນ, ບຸກຄົນຜູ້ບັນລຸໄດ້ໄວນີ້ນະ, ເຂົາກໍຈະບໍ່ມີບໍລິກຳເກີດຂຶ້ນ, ມີແຕ່ອຸປະຈາລະ ອະນຸໂລມ ໂຄຕະລະພູເລີຍ, ແລ້ວກໍເຂົ້າຊານ. ແຕ່ຖາມວ່າເກີດຈັກດວງລະອາຈານ ຊານນັ້ນນະ? ນັບປະມານບໍ່ໄດ້. ຄັນເວົ້າເລື່ອງຂອງສະວະນະນີ້ນະ ບໍ່ມີປະມານເລີຍ. ຢ່າລືມເດ້ວ່າອັບປະນາສະວະນະກໍຄືມາເຮັດໜ້າທີ່ສະວະນະ, ເສບອາລົມ, ແລ່ນໄປໃນອາລົມ ແລ້ວມັນເກີດໄດ້ຕະຫຼອດ, ທັງເຂົ້າມືດມື້ ມັນກໍເປັນມືດມື້ແນວນີ້, ບໍ່ມີອີ່ຫຍັງມາຂັ້ນມັນເລີຍ. ທັງເຂົ້າສອງມື້ສາມມື້ກໍເປັນແບບນີ້, ບໍ່ມີອີ່ຫຍັງມາຂັ້ນມັນ. ບໍ່ມີເວົ້າໄວ້ເດ້. ບໍ່ມີ, ບໍ່ໄດ້ແຍກ. ກະອາດຈະເປັນຄວາມລະອຽດຂອງໃຈເຂົາຫັ້ນ, ຄວາມລະອຽດຂອງໃຈເຂົາໃນການໃສ່ໃຈ. ບໍ່ແນ່ນອນໂຕນີ້. ບໍ່ໄດ້ມີການແບ່ງເອົາໄວ້ ເພາະວ່າມີເສື່ອມເດ້ພວກນີ້ ເພາະມີຄວາມເສື່ອມ ມີຄວາມເສື່ອມໂດຍ ເສື່ອມແລ້ວກໍຫາຍ ບໍ່ສົ່ງຜົນ ເປັນອະໂຫສິກຳໄປ. ຜ່ານເນາະ. ເອົ້າ ແມ່ນເວລາໝົດແລ້ວວັນນີ້. ໂອ້ ໝົດແລ້ວເນາະ. ມັນກໍບໍ່ບັນລຸຮອດໂສດາບັນຈັກເທື່ອແລ້ວແບບນີ້ ໄດ້ແຕ່ຊານນີ້ແຫຼະ. ຮະ ເວົ້າໃຫ້ຟັງຄ່າວໆເນາະ ເອົາຄ່າວໆຊະ ແຕ່ມື້ນັ້ນມື້ໃໝ່ຈັ່ງມາຄ່ອຍນັ້ນໃໝ່. ເອົາປາທະກະຊານະວິຖີແມ່ພິງ ປາທະກະຊານະວິຖີກໍເໝືອນກັບຊານສະມາປັດຕິວິຖີເລີຍ ເພາະວ່າກໍເປັນການເຂົ້າຊານ ເພື່ອເປັນບາດໃຫ້ການຈະເລີນອະພິນຍາ ເພື່ອອະທິຖານໃຫ້ອະພິນຍາເກີດຂຶ້ນແລ້ວອະທິຖານລິດເນາະ ຫຼືວ່າເປັນບາດໃນການຈະເລີນວິປັດສະນາ. ເຂົ້າຊານແລ້ວມັນກໍເປັນໄປແບບນີ້ແຫຼະ ອອກຈາກຊານມາພິຈາລະນາອົງຊານ ວິຕົກ ວິຈານ ປີຕິ ສຸກ ເອກັກຄະຕາ ດ້ວຍຄວາມບໍ່ທ່ຽງ ເປັນທຸກ ເປັນອະນັດຕານັ້ນນະ ກໍຄືກັນ ເຫັນບໍ່? ບໍ່ໄດ້ແຕກຕ່າງກັນເລີຍສອງວິທີ ບໍ່ໄດ້ແຕກຕ່າງຫຍັງກັນ ເພາະວ່າເປັນວິທີແບບດຽວກັນ ແຕ່ເອີ້ນໃຫ້ວ່າ ໂຕນີ້ຂ້ອຍຈະເລີນຊານເປັນບາດແກ່ການຈະເລີນວິປັດສະນາ ຫຼືແກ່ການຈະເລີນອະພິນຍາຊື່ໆ. ສ່ວນອະພິນຍາວິຖີບາດນີ້ ອະພິນຍາວິຖີນີ້ ວິຖີຂອງຜູ້ຈະຈະເລີນອະພິນຍາ ກໍຕ້ອງເຂົ້າຊານ ເຂົ້າປະຖົມມະຊານອອກມາພິຈາລະນາ ເຂົ້າທຸຕິຍະຊານ ຈົນໄປຮອດອາກິນຈັນຍາຍະຕະນະຊານ ແລະອອກມາແລ້ວກໍອະທິຖານ ອະທິຖານວ່າ ຂໍຈົ່ງເປັນແບບນີ້ ຂໍຈົ່ງເປັນແບບນັ້ນ ຂໍໃຫ້ຂ້ອຍຈົ່ງຢືນຢູ່ກາງອາກາດໄດ້ ສົມມຸດນະ ຂໍໃຫ້ຂ້ອຍຈົ່ງດຳລົງໄປພື້ນດິນໄດ້ ຂໍໃຫ້ຂ້ອຍຈົ່ງຫາຍໂຕໄປພຸ້ນໄດ້ ຂໍໃຫ້ຂ້ອຍຈົ່ງເຫາະໄດ້ ກໍແລ້ວແຕ່. ອອກມາອະທິຖານແລ້ວປຶບ ເຂົ້າເນວະສັນຍານາສັນຍາຍະຕະນະ ແລ້ວກໍອະພິນຍາກໍຈະເກີດຂຶ້ນ. ແລ້ວແຕ່ກຳລັງ ແລ້ວແຕ່ກຳລັງການຝຶກຂອງ ແລ້ວແຕ່ກຳລັງການຝຶກ. ຜູ້ໃດອະທິຖານ ສົມມຸດວ່າຢາກໃຫ້ແຜ່ນດິນນີ້ກາຍເປັນນ້ຳ ກໍເຂົ້າກະສິນນ້ຳ ເຂົ້າອາໂປກະສິນອອກມາອະທິຖານ ອະທິຖານແລ້ວກໍຂໍແຜ່ນດິນຈົ່ງກາຍເປັນນ້ຳເຖີດ ກໍດຳລົງແລ້ວກໍໂຜ່ຂຶ້ນນະ. ຄັນຢາກໃຫ້ພວກກຳແພງນີ້ກາຍເປັນຊ່ອງວ່າງ ກໍເຂົ້າອາກາດກະສິນອະທິຖານ ຫຼືວ່າອາໂລກະກະສິນອະທິຖານວ່າ ຂໍກຳແພງຈົ່ງກາຍເປັນຊ່ອງວ່າງ ຍ່າງທະລຸກຳແພງໄປໄດ້ຊີ້ນະ. ນີ້ແລ້ວແຕ່ເນາະ ແຕ່ວ່າມັນເສື່ອມງ່າຍເດ້ ມັນເສື່ອມງ່າຍ. ແມ່ນໆ ອະທິຖານຫູທິບຕາທິບ ຄື ຂໍໃຫ້ຂ້າພະເຈົ້າຈົ່ງເຫັນຮູບນັ້ນເຖີດ ຈົ່ງເຫັນຮູບ ແມ່ນໆ ທີ່ເຮົາຕ້ອງການຢາກຈະໃຫ້ເຫັນ. ມັນກໍມີສອງຄືກັນເນາະ ມີສອງປະເພດ ມັນທະພິນຍະ ແລ້ວກໍມັນທະບຸກຄົນ ແລະ ຕິກຂະບຸກຄົນຄືກັນ. ສ່ວນນິໂຣດບາດນີ້ ນິໂຣດ ນິໂຣດນີ້ນະ ຕ້ອງເປັນພະອະນາຄາມີ ຫຼື ພະອະລະຫັນເທົ່ານັ້ນ ແລະ ທີ່ໄດ້ສະມາບັດ 8 ພ້ອມ. ແມ້ແຕ່ອະລະຫັນສຸຂະວິປັດສົກກໍບໍ່ໄດ້ ເຂົ້ານິໂຣດບໍ່ໄດ້. ເຫັນບໍ່ ມື້ນັ້ນເຮົາຟັງເລື່ອງຂອງພະຈັກຂຸບານເຖລະແມ່ນບໍ່? ເພິ່ນກໍເຂົ້າຫຍັງບໍ່ໄດ້ເລີຍ ເພິ່ນກໍແຄ່ລະກິເລດໄດ້ ອັນນັ້ນເອີ້ນວ່າສຸຂະວິປັດສົກ. ສະນັ້ນຜູ້ທີ່ຈະເຂົ້ານິໂຣດສະມາບັດໄດ້ຕ້ອງໄດ້ສະມາບັດ 8. ຄັນພະສູດເອີ້ນວ່າສະມາບັດ 8 ຄັນພະອະພິທຳເອີ້ນວ່າສະມາບັດ 9 ກໍຄືຮູປາວະຈອນຊານສີ່ ຫາກພະສູດເນາະ ອະຮູປາວະຈອນຊານສີ່ ອາກາສານັນຈາຍະຕະນະເປັນຕົ້ນ. ຄັນໄນຍະອະພິທຳກະຮູປາວະຈອນຊານຫ້າ ອະຮູປາວະຈອນຊານສີ່ ເປັນເກົ້າ. ຕ້ອງໄດ້ສະມາບັດ 9 ອະລະຫັນ ຫຼື ອະນາຄາມີ ຈັ່ງຄ່ອຍເຂົ້າໄດ້. ເພິ່ນເຂົ້າແບບໃດລະ? ກໍໄປຄືກັນເລີຍແມ່ພຽງ ເຂົ້າໄປ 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 ເຂົ້າຊານຕັ້ງແຕ່ປະຖົມມະຊານຈົນຮອດພຸ້ນແຫຼະ ອາກິນຈັນຍາຍະຕະນະພຸ້ນແຫຼະ ກໍອອກມາແລ້ວກໍພິຈາລະນາ. ອັນນີ້ກໍອະທິຖານ ຄ້າຍໆອະທິຖານຄືກັນ ຄືເບິ່ງອາຍຸຕົວເອງອັນນີ້ ມາເບິ່ງອາຍຸສັງຂານວ່າເຫຼືອຮອດ 7 ມື້ບໍ່ ຂອງໃຊ້ໃດໆທີ່ໃຊ້ກັບໝູ່. ພະພຸດທະເຈົ້າຈະບັນຍັດສິກຂາບົດ ຫຼື ຈະສະແດງທຳໃຫ້ອອກມາເລີຍ. ພະສົງຕ້ອງການໃຫ້ ໃຫ້ໄປປະຊຸມກັນກໍໃຫ້ອອກມາອັດຕະໂນມັດ. ອະທິຖານແລ້ວກໍເຂົ້າ ฌານ ເຂົ້າເນວະສັນຍານະສັນຍາຍະຕະນະ ເກີດຂຶ້ນສອງຂະນະຈິດ ຈິດກໍດັບບາດນີ້ ຈິດດັບໄປເລີຍເດ້ ຈິດດັບໄປ 7 ມື້ ຈິດດັບ ເວທະນາ ສັນຍາ ສັງຂານກໍດັບ ດັບໝົດເລີຍ ເຫຼືອແຕ່ຮູບ ເຫຼືອແຕ່ຮູບປະທຳຕັ້ງໂກໂຈ້ຢູ່ 7 ມື້ ບໍ່ມີຈິດບໍ່ມີໃຈຫຍັງເລີຍ ຕອນນັ້ນດັບ ຈົນອອກມາ ພໍຕອນເພິ່ນອອກມາ ຜົນລະຈິດຈະເກີດຂຶ້ນໜຶ່ງຂະນະ ຫາກເປັນພະອະລະຫັນກໍອະລະຫັດຕະຜົນ ຫາກເປັນອະນາຄາມີກໍອະນາຄາມີຜົນ ແລ້ວກໍລົງຜະວັງ ຈັ່ງຄ່ອຍຂຶ້ນມາວິຖີເຫັນຮູບ ຟັງສຽງ ດົມກິ່ນປົກກະຕິຄືຄົນເຮົາທົ່ວໄປ. ນີ້ເອີ້ນວ່ານິໂຣດ ນິໂຣດ ເອີ້ນອີກຊື່ໜຶ່ງວ່າສັນຍາເວທະຍິຕະນິໂຣດ ຄວາມດັບສັນຍາ ແລະ ເວທະນາ ກໍຄືໝາຍເຖິງດັບຈິດນັ້ນເອງເນາະ. ໜ້າຈະພໍເຂົ້າໃຈເນາະ. ອັນນີ້ເວົ້າໄວໆໄປກ່ອນ ມື້ໃໝ່ຈຶ່ງຄ່ອຍມາຕໍ່. ສ່ວນວິຖີຂອງມັກບັດນີ້ນະ ບຸກຄົນຈະບັນລຸມັກນີ້ນະ ຫາກວ່າຄົນທີ່ຍັງບໍ່ທັນແມ່ນໂສດາບັນ ຈະບັນລຸໂສດາບັນ ກໍເປັນແບບນີ້ເລີຍ. ປະເພດທີ່ມີມັນທະບຸກຄົນນີ້ນະ ກໍມີບໍລິກຳ ອຸປະຈາລະ ອະນຸໂລມ ແລະ ໂຄຕະລະພູ. ໂວທານນີ້ບໍ່ມີ. ຫຼັງຈາກໂຄຕະລະພູເກີດຂຶ້ນດັບໄປ ມັກຂະຈິດກໍເກີດຂຶ້ນໜຶ່ງຂະນະຈິດ. ມັກເກີດຂຶ້ນອັນດຽວ ສາມາດປະຫານກິເລດຫ້າຢ່າງໃຫ້ສິ້ນຊາກ ສັກກາຍະທິດຖິ ວິຈິກິດສາ ສີລັບພະຕະປະລາມາດ ອິດສາຄີທີ ໃຫ້ສິ້ນຊາກ. ຫຼັງຈາກນັ້ນຜົນກໍເກີດຂຶ້ນສອງຂະນະ. ແຕ່ສຳລັບຜູ້ເປັນຕິກຂະບຸກຄົນບັດນີ້ ຜົນຈະເກີດຂຶ້ນສາມຂະນະ ແລ້ວກໍລົງຜະວັງ ເປັນອັນວ່າເປັນພະອະລິຍະເຈົ້າແລ້ວ. ດີດນິ້ວມືດຽວ ມັນແສນໂກດຂະນະ ແຕ່ວ່າມັກຂະຈິດເກີດຂຶ້ນຂະນະຈິດດຽວ. ມັນໄວບໍ່ລະ? ໄວຫຼາຍ ການບັນລຸມັກນີ້ເນາະ ການບັນລຸມັກນີ້ໄວຫຼາຍ. ນີ້ເອີ້ນວ່າວິຖີມັກ. ແຕ່ຖ້າຫາກວ່າ ສົມມຸດວ່າແມ່ອຶ່ງບັນລຸໂສດາບັນແລ້ວ ຈະເລີນກຸສົນຕໍ່ ຢາກໃຫ້ເປັນສະກະທາຄາມີ ກໍເປັນແບບດຽວກັນນີ້ແຫຼະ ຕ່າງແຕ່ວ່າໂຄຕະລະພູນີ້ ເອີ້ນຊື່ໃໝ່ໃຫ້ລາວ ເອີ້ນວ່າໂວທານ ແປວ່າທຳສະອາດ ທຳບໍລິສຸດ. ໂຄຕະລະພູແບບຂ້າມພົ້ນ ຂ້າມຈາກປຸຖຸຊົນມາເປັນພະອະລິຍະເຈົ້າ, ແຕ່ຕອນນີ້ລາວເປັນພະອະລິຍະເຈົ້າແລ້ວ ລາວກໍເລີຍບໍ່ຈຳເປັນຕ້ອງມີໂຄຕະລະພູ ປ່ຽນຊື່ຈາກໂຄຕະລະພູມາເປັນໂວທານ. ໂວທານເກີດຂຶ້ນ ມັກຄືສະກະທາຄາມີມັກກໍເກີດຂຶ້ນຂະນະຈິດດຽວ, ຜົນກໍເກີດຂຶ້ນສອງຂະນະ. ຫາກເປັນຕິກຂະບຸກຄົນ ຜົນກໍຈະເກີດຂຶ້ນສາມຂະນະ ແລ້ວດັບໄປລົງຜະວັງ ກໍມາປົກກະຕິ. ຈະເລີນຕໍ່ກໍຄືກັນ ຈາກສະກະທາຄາມີເປັນອະນາຄາມີ ໂຕນີ້ກໍຖືກເອີ້ນວ່າໂວທານ. ຈາກອະນາຄາມີໄປຫາອະລະຫັນ ອັນນີ້ກໍຖືກເອີ້ນວ່າໂວທານ, ໂຄຕະລະພູນີ້ບໍ່ມີ. ຟັງທັນບໍ່? ມີບໍ່ແຜງໂຕນີ້ມີບໍ່? ມີເນາະ. ນີ້ເອີ້ນວ່າການບັນລຸມັກ. ມັນມີຫຍັງມາຂັ້ນບໍ່ລະຫວ່າງມັກກັບຜົນນີ້? ນີ້ເອີ້ນວ່າອາກາລິໂກ ໃຫ້ຜົນໄດ້ບໍ່ຈຳກັດການ. ບໍ່ຄືເຮົາເຮັດບຸນເຮັດບາບຕອນນີ້ເດ້. ເຮົາເຮັດບຸນເຮັດບາບຕອນນີ້ ບໍ່ຮູ້ວ່າມື້ໃດມັນຈະສົ່ງຜົນ. ອາດຈະສົ່ງຜົນໃນຊາດນີ້ແຫຼະ ແຕ່ບໍ່ຮູ້ມື້ໃດ. ອາດຈະສົ່ງຜົນໃນຊາດໜ້າ ຫຼື ພົບຊາດຕໍ່ໆໄປ. ແຕ່ວ່າມັກກັບຜົນນີ້ ມັກເກີດຂຶ້ນປຶບ ກຸສົນຂັ້ນມັກນີ້ນະ ຜົນເກີດຂຶ້ນຕໍ່ທັນທີ ບໍ່ມີອີ່ຫຍັງມາຂັ້ນໄດ້. ໃນຂະນະຈິດດຽວ ມັກດັບໄປ ຜົນເກີດຂຶ້ນທັນທີ. ເພິ່ນເລີຍບອກວ່າມັກນີ້ໃຫ້ຜົນໄດ້ບໍ່ຈຳກັດການ. ບໍ່ມີການເວລາມາຂັ້ນ, ບໍ່ແມ່ນມື້ອື່ນເດີ, ມື້ຮືເດີ, ປີໜ້າເດີ, ຊາດໜ້າເດີ, ບໍ່ມີ. ເກີດຂຶ້ນດັບໄປປຶບ ຜົນເກີດຂຶ້ນທັນທີ. ເອີ້ນວ່າອາກາລິໂກເນາະ. ສ່ວນຜົນສະມາບັດບາດນີ້ ຕອນເຂົ້າຜົນສະມາບັດນີ້ ມັນບໍ່ມີບໍລິກຳ ອຸປະຈາລະ ອະນຸໂລມ ໂຄຕະລະພູແລ້ວ, ມັນເປັນອະນຸໂລມຢ່າງດຽວເລີຍ, ເຫັນບໍ່? ອະນຸໂລມຢ່າງດຽວເລີຍ. ຈະເລີນວິປັດສະນາແລ້ວກໍເຂົ້າຜົນສະມາບັດເລີຍ, ບໍ່ມີອຸປະຈາລະ ອະນຸໂລມ ໂຄຕະລະພູ ບໍ່ມີ, ໂວທົງໂວທານບໍ່ມີ, ປ່ຽນແລ້ວ. ເຂົ້າສະມາບັດນີ້ ຕ້ອງອະນຸໂລມຢ່າງດຽວ. ອະນຸໂລມ ເອີ້ນຊື່ວ່າອະນຸໂລມມະຫາກຸສົນຍານສຳປະຍຸດນີ້ເຂົ້າໄປ. ຄັນເປັນພະອະລະຫັນກໍມະຫາກິລິຍາຍານສຳປະຍຸດ ແລ້ວກໍເຂົ້າຜົນລະຈິດ ຢູ່ເປັນມື້ເປັນສອງມື້ກໍແລ້ວແຕ່ ກໍຜົນລະຈິດຮູ້ນິບພານຢ່າງດຽວຢູ່ຫັ້ນແຫຼະ, ຮູ້ນິບພານຢ່າງດຽວ. ແລະ ຖາມວ່າຮູ້ໄດ້ຈັ່ງໃດວ່າຂ້ານ້ອຍບັນລຸນິບພານ? ນີ້ນາ ບໍ່ຮູ້ຈັ່ງໃດຄົນບັນລຸນິບພານບໍ່ຮູ້ນິບພານ? ຄົນບັນລຸໂສດາບັນບໍ່ຮູ້ຕົວເອງວ່າບັນລຸໂສດາບັນ ເປັນໄປໄດ້ແນວໃດ? ເຈົ້າກໍຕ້ອງມີສະຕິສຳປະຊັນຍະຕິ ຕອນເຈົ້າຮູ້ແຈ້ງນິບພານ ແມ່ນບໍ່? ກິເລດຕົວໃດເຈົ້າລະໄດ້ແດ່? ກິເລດຕົວໃດເຈົ້າຍັງບໍ່ລະ? ເຈົ້າກໍຕ້ອງຮູ້. ເຈົ້າບັນລຸມັກໃດ ບັນລຸຜົນໃດ? ອັນນີ້ບໍ່ແມ່ນນັ້ນ. ເຮັດຈັ່ງໃດຂ້ານ້ອຍຊິຮູ້ວ່າຕົວເອງບັນລຸໂສດາບັນ? ຫ້ວຍ ມັນຊິປ່ວງແລ້ວເດ້ນີ້ນະ ກິນເກືອບໍ່ຮູ້ວ່າເຄັມນີ້ນະ. ສົ່ງມາໃຫ້ແດ່ເດີ. ຫຼັງຈາກທີ່ຮູ້ຈັກວ່າບໍ່ມີຕົນມີໂຕເຮົານີ້ ເຮົາຈົນ ແລ້ວກໍສົມມຸດທີ່ອາຈານ ຈົນບໍ່ຮູ້ ບໍ່ກ້າຊິເວົ້າທົ່ວໄປນີ້ໄດ໋ ແລ້ວກໍເຄົາລົບຕົວເອງນະອາຈານ ປະມານນັ້ນ ເຄົາລົບຕົວເອງ ຕົວລົງ ກໍນ້ອຍວ່າຮູ້ແທ້ ຄັນສົມມຸດມັນຮອດນັ້ນແລ້ວ. ເອົ້າ ບຸກຄົນເປັນໂສດາບັນກໍຄືຜູ້ບັນລຸນິບພານ. ຄັນບັນລຸນິບພານແລ້ວບໍ່ຮູ້ວ່າຕົວເອງບັນລຸນິບພານ ມັນຈະເອີ້ນວ່າຄົນມີສະຕິສຳປະຊັນຍະໄດ້ຈັ່ງໃດ? ຕົວເອງກໍຕ້ອງມີສະຕິ ມີສຳປະຊັນຍະ ຮູ້ຢູ່ວ່າຕົວເອງລະກິເລດ ວ່າຕົວເອງຈະເລີນມັກ ວ່າຕົວເອງບັນລຸນິບພານ. ສ່ວນຊື່ມັນກໍໄປອ່ານເດີນີ້ເດີ ເພິ່ນເຮັດໄວ້ໃຫ້ຮຽບຮ້ອຍເດີ. ຊື່ມັນກໍໄປອ່ານ ອັນໃດເປັນອັນຫຍັງ. ອັນໃດກໍ ແຕ່ຮູ້ໄວ້ ຮູ້ໄວ້ ອ້າວ ໜ້າຈະພໍສົມຄວນເນາະ. ມື້ນີ້ກະໄດ້ວິຊະຍະປະວັດຕິ ທາງປັນຈະທະວານມີສີ່ແມ່ນບໍ່? ອະຕິມະຫັນຕາລົມ, ມະຫັນຕາລົມ, ປະລິດຕາລົມ, ອະຕິປະລິດຕາລົມ. ທາງມະໂນທະວານທີ່ເປັນກາມາວະຈອນໄດ້ສອງຄື ວິພູຕາລົມ, ອະວິພູຕາລົມ. ສ່ວນອັບປະນາມີເຈັດຄື ອະທິກຳມິກະຊານະວິຖີ, ຊານສະມາປັດຕິວິຖີ, ປາທະກະຊານະວິຖີ, ອະພິນຍາວິຖີ, ມັກຄະວິຖີ, ຜົນສະມາປັດຕິວິຖີ, ນິໂລທະສະມາປັດຕິວິຖີ. ມື້ນີ້ເທົ່ານີ້ກ່ອນ, ອະນຸໂມທະນາບຸນນຳທຸກຄົນທຸກທ່ານເດີ.